ມາຮອດປັດຈຸບັນ, ຜົນເສຍຫາຍຈາກພາຍຸໝາກເຫັບຕົກຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ແມ່ນສູງເຖິງ 6,277 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ. ໃນນີ້ເມືອງສີໂຄດຕະບອງໄດ້ຮັບຄວາມເສຍຫາຍ 10 ບ້ານ ຈຳນວນ 5,455 ຫຼັງຄາ, ໂຮງຮຽນ 11 ແຫ່ງ, ວັດສອງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 53 ຄັນ ແລະ ປະຊາຊົນໄດ້ຮັບບາດເຈັບເກົ້າຄົນ ແລະ ຄ້າຍທະຫານກອງພັນໃຫຍ່ ຈ 11 ໄດ້ຮັບຜົນເສຍຫາຍຈຳນວນ 109 ຫຼັງຄາ. ສ່ວນເມືອງນາຊາຍທອງມີແປດບ້ານ ຈຳນວນ 822 ຫຼັງຄາເຮືອນ, ແຕ່ໜັກທີ່ສຸດແມ່ນຢູ່ເມືອງສີໂຄດຕະບອງ ໄດ້ແກ່ ໜຶ່ງ ບ້ານວຽງຄຳ ມີເຮືອນປະຊາຊົນເສຍຫາຍຈຳນວນ 1,593 ຫຼັງຄາເຮືອນ, ຫ້ອງການບ້ານໜຶ່ງຫຼັງ, ໂຮງຮຽນປະຖົມໜຶ່ງແຫ່ງ, ລົດໃຫຍ່ເປ່ເພ 14 ຄັນ ແລະ ປະຊາຊົນບາດເຈັບແປດຄົນ. ສອງ ບ້ານຈັນສະຫວ່າງ ມີເຮືອນປະຊາຊົນເສຍຫາຍຈຳນວນ 1,669 ຫຼັງຄາເຮືອນ, ວັດໜຶ່ງແຫ່ງ, ໂຮງຮຽນມັດທະຍົມໜຶ່ງແຫ່ງ, ໂຮງຮຽນອະນຸບານໜຶ່ງແຫ່ງ, ສຸກສາລາບ້ານໜຶ່ງແຫ່ງ ແລະ ສູນຜະລິດຢາວັກຊີນໜຶ່ງແຫ່ງ. ຜ່ານການລົງກວດກາເກັບກຳຂໍ້ມູນເຫັນວ່າ ມີບັນຫາຫຍຸ້ງຍາກຕ້ອງໄດ້ສຸມໃສ່ໃນການແກ້ໄຂ ເປັນຕົ້ນແມ່ນ ບັນຫາໄຟຟ້າ, ເສົາໄຟຟ້າ ແລະ ສາຍໄຟໄດ້ຮັບຜົນກະທົບ, ບັນຫານ້ຳປະປາມາບໍ່ພຽງພໍ, ລະບົບອິນເຕີເນັດຖືກຕັດຂາດ, ສະຖານທີ່ພັກເຊົາບໍ່ພຽງພໍ, ຂາດແຮງງານໃນການປັບປຸງສ້ອມແປງ, ກະເບື້ອງສັງກະສີຂາດຕະຫຼາດ, ອຸປະກອນເຄື່ອງໃຊ້ໃນເຮືອນເປ່ເພ ແລະ ອື່ນໆ. ໂດຍຜ່ານການຊີ້ນຳຢ່າງໃກ້ຊິດຂອງສະຫາຍເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ແມ່ນໄດ້ມີການແບ່ງຄວາມຮັບຜິດຊອບພາຍໃນຄະນະພັກ ແລະ ໄດ້ມອບໝາຍໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ແລະ ຂັ້ນເມືອງລົງແກ້ໄຂ ແລະ ຊ່ວຍເຫຼືອພໍ່ແມ່ປະຊາຊົນເບື້ອງຕົ້ນຄື ໃນວັນທີ 23 ມີນາ 2026 ພາຍຫຼັງໄດ້ຮັບເຄື່ອງຊ່ວຍເຫຼືອຈາກຄະນະກຳມະການຄຸ້ມຄອງໄພພິບັດລະດັບຊາດແລ້ວ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ຈັດການແຈກຢາຍເຂົ້າກິນໃຫ້ຄອບຄົວລະ 10 ກິໂລ ແລະ ເຄື່ອງໃຊ້ທີ່ຈຳເປັນໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບ, ທັງເປັນຄອບຄົວທີ່ທຸກຍາກຊຸດທີ 1 ຈຳນວນຫ້າບ້ານ 480 ຄອບຄົວ. ວັນທີ 25 26 ມີນາ 2026 ແຕ່ລະພາກສ່ວນທີ່ໄດ້ຮັບມອບໝາຍໄດ້ດຳເນີນການແກ້ໄຂໄດ້ວຽກງານໄຟຟ້າ, ສຳເລັດການປັບປຸງສ້ອມແປງລະບົບສາຍສົ່ງໄຟຟ້າ, ສຳເລັດແກ້ໄຂລະບົບສາຍອິນເຕີເນັດໃຫ້ກັບມາສູ່ສະພາບປົກກະຕິ, ໄດ້ຈັດສັນຂົນນ້ຳສະອາດໃຫ້ແກ່ປະຊາຊົນ ໂດຍນຳໃຊ້ລົດຂົນນ້ຳຫ້າຄັນ, ສາມາດສະໜອງນ້ຳໄດ້ຫົກຖ້ຽວຕໍ່ມື້ຕໍ່ຄັນ, ໄດ້ນຳໃຊ້ກຳລັງຊາວໜຸ່ມ ອາສາສະໝັກຈຳນວນ 130 ຄົນ ລົງໄປຊ່ວຍເກັບມ້ຽນວັດສະດຸສິ່ງເສດເຫຼືອສຳເລັດຫ້າຫຼັງຄາເຮືອນ ແລະ ພວມສ້ອມແປງຫຼັງຄາເຮືອນຊ່ວຍປະຊາຊົນ, ໄດ້ແຕ່ງຕັ້ງທີມແພດສອງທີມເຂົ້າປະຈຳການເພື່ອຊ່ວຍເຫຼືອສຸກເສີນ ໃຫ້ບໍລິການແກ່ປະຊາຊົນຢູ່ສອງຈຸດຄື ຫ້ອງການບ້ານວຽງຄຳ ແລະ ບ້ານຈັນສະຫວ່າງ. ມາຮອດປັດຈຸບັນໄດ້ມີບັນດາອົງການປົກຄອງແຂວງຈາກ 17 ແຂວງໃຫ້ການຊ່ວຍເຫຼືອເປັນເງິນມູນຄ່າລວມທັງໝົດ 1 ຕື້ກວ່າກີບ. ພ້ອມນີ້ຍັງມີບັນດາເມືອງອ້ອມຂ້າງ, ພະແນກການ, ສະມາຄົມ, ຫົວໜ່ວຍທຸລະກິດ ໄດ້ໃຫ້ການຊ່ວຍເຫຼືອໂດຍມອບເປັນວັດຖຸປັດໄຈ. ລວມມູນຄ່າການຊ່ວຍເຫຼືອຮອດປັດຈຸບັນມີເງິນສົດ 3 ຕື້ 15 ລ້ານກີບ, ອຸປະກອນເຄື່ອງໃຊ້ເປັນມູນຄ່າ 1 ຕື້ກວ່າກີບ. ພ້ອມນີ້ບໍລິສັດສຸວັນນີໂຮມເຊັນເຕີຈະຮ່ວມກັບນະຄອນຫຼວງວຽງຈັນ ໃນການຊ່ວຍເຫຼືອດ້ານການຫຼຸດລາຄາກະເບື້ອງ 10 ສ່ວນຮ້ອຍ ແລະ ນະໂຍບາຍອື່ນໆຕາມຄວາມເໝາະສົມ ແລະ ໄດ້ວາງແຜນສຸມໃສ່ສືບຕໍ່ແກ້ໄຂຜົນກະທົບໃຫ້ກັບຄືນສະພາບປົກກະຕິໂດຍໄວ. ທ່ານ ພອນໄຊ ດວງສີຈັນ ນາຍບ້ານຈັນສະຫວ່າງ ໄດ້ລາຍງານໃຫ້ຮູ້ເຖິງສະພາບພາຍຸໝາກເຫັບທີ່ເກີດຂຶ້ນໃນວັນທີ 22 ມີນາຜ່ານມາວ່າ ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແມ່ນບ້ານໜຶ່ງທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຕົກ. ປັດຈຸບັນໄດ້ມີປະຊາຊົນເຂົ້າມາລົງທະບຽນຄວາມເສຍຫາຍແລ້ວ 1,704 ຄອບຄົວ. ຜ່ານການປະເມີນຜົນເສຍຫາຍແມ່ນ 90 ສ່ວນຮ້ອຍ. ພາຍຫຼັງມີເຫດການດັ່ງກ່າວເກີດຂຶ້ນ, ພາກລັດຂັ້ນເທິງ ແລະ ອົງການຈັດຕັ້ງຫຼາຍພາກສ່ວນ ກໍໄດ້ເຂົ້າມາຊ່ວຍເຫຼືອ, ໂດຍສະເພາະປະເພດເຂົ້າສານອາຫານແຫ້ງ, ເງິນສົດ, ກະເບື້ອງ ແລະ ອື່ນໆ. ເຊິ່ງທາງອົງການປົກຄອງບ້ານໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ນຳເອົາເຄື່ອງຊ່ວຍເຫຼືອລົງແຈກຢາຍໃຫ້ປະຊາຊົນ ເພື່ອແກ້ໄຂຄອບຄົວທີ່ທຸກຍາກຈຳເປັນເບື້ອງຕົ້ນກ່ອນ. ຄັນຊັ້ນມາຮອດປັດຈຸບັນນີ້ ການຟື້ນຟູສິ່ງເສຍຫາຍຫັ້ນຂອງພໍ່ແມ່ປະຊາຊົນ ໂດຍສະເພາະແມ່ນເຮືອນ ຈຳນວນໜຶ່ງຜູ້ທີ່ມີເງື່ອນໄຂ ກໍໄດ້ປົວແປງເຮືອນຊານຂອງຕົວເອງ ຖືວ່າກໍຄ່ອນຂ້າງກັບມາສູ່ສະພາບປົກກະຕິຈຳນວນໜຶ່ງ, ແຕ່ວ່າຈຳນວນໜຶ່ງກໍຖືວ່າຍັງສືບຕໍ່ສ້ອມແປງເນາະ ຢູ່ໃນປັດຈຸບັນນີ້. ກໍຖືວ່າບາງຄອບຄົວກໍມີຄວາມຈຳເປັນຫຍຸ້ງຍາກຫຼາຍ, ແຕ່ກໍມີບັນດານັກທຸລະກິດ ຫຼືວ່າຜູ້ທີ່ມີເງື່ອນໄຂມາຊ່ວຍເປັນເງິນກໍມີ ເນາະ ແລ້ວກະກະເບື້ອງຈຳນວນໜຶ່ງ. ເລື່ອງການຊ່ວຍເຫຼືອມາຮອດປັດຈຸບັນນີ້ກໍຖືວ່າຍັງບໍ່ທັນພຽງພໍເນາະ ໂດຍສະເພາະແມ່ນກະບ້ານຈັນສະຫວ່າງນີ້ມັນກະໄດ້ຮັບຜົນກະທົບຫຼາຍກວ່າບ້ານວຽງຄຳ. ບ້ານວຽງຄຳນີ້ 1600 ກວ່າເນາະ ບ້ານຈັນສະຫວ່າງນີ້ 1700 ກວ່າ ແຕ່ວ່າຕົວເລກບໍ່ທັນນິ່ງ. ຄັນຊັ້ນກະການຊ່ວຍເຫຼືອນີ້ກໍຍັງບໍ່ທັນພຽງພໍເນາະ ຊິແມ່ນກ່ຽວກັບເຄື່ອງອຸປະໂພກບໍລິໂພກ ແລ້ວກະບັນດາກະເບື້ອງສັງກະສີເນາະ ອັນນີ້ຖືວ່າຍັງມີຄວາມຕ້ອງການຢູ່. ອັນນັ້ນຖືວ່າຍັງບໍ່ທັນພຽງພໍເນາະ ຖ້າຫາກຜູ້ໃດ ບຸກຄົນໃດ ຫຼື ອົງການຈັດຕັ້ງໃດ ຫາກມີເງື່ອນໄຂ ຢາກມາຊຸກຍູ້ຊ່ວຍເຫຼືອ ທາງອົງການປົກຄອງບ້ານຂອງພວກເຮົາກໍພ້ອມແລ້ວ ທີ່ຈະໃຫ້ຄວາມສະດວກຕໍ່ບັນດາທ່ານເຫຼົ່ານັ້ນເນາະເຈົ້າ. ຫຼັງຈາກທີ່ເກີດບັນຫາດັ່ງກ່າວຫັ້ນເນາະ ເລື່ອງໄຟຟ້ານີ້ກໍມີບັນຫາ ວັນທີ 22 ຮອດວັນທີ 23 ເນາະ ຮອດວັນທີ 23 ຈຶ່ງຄ່ອຍມີໄຟຟ້ານຳໃຊ້ເນາະ ແຕ່ວ່າຊິໃຫ້ພຽງພໍ ແລະ ທົ່ວເຖິງໃຫ້ມັນລັກສະນະແບບໃຊ້ດີຫັ້ນກໍຍັງ. ເລື່ອງນ້ຳປະປານີ້ກໍຖືວ່າພົບບັນຫາເນາະ ພົບບັນຫາ ແຕ່ວ່າປັດຈຸບັນນີ້ທາງພາກລັດຂັ້ນເທິງ ໂດຍສະເພາະແມ່ນການນຳຂັ້ນນະຄອນຫຼວງ ເພິ່ນກໍໄດ້ຊີ້ນຳໜ່ວຍງານວິຊາສະເພາະ ໃຫ້ມາຕັ້ງຈຸດແກ້ໄຂບັນຫາຢູ່ບ້ານວຽງຄຳ ໂດຍສະເພາະແມ່ນລະບົບໄຟຟ້າເນາະ ນ້ຳປະປາເຄື່ອນທີ່ ໂດຍສະເພາະແມ່ນລົດສະແຕັກ ແລະກະສະແຕັກ ເພິ່ນກໍເອົາມາບໍລິການພໍ່ແມ່ປະຊາຊົນ ແລະກະວາງໄວ້ເປັນບາງຈຸດ. ແຕ່ຊິໃຫ້ທົ່ວເຖິງເລື່ອງນ້ຳປະປານີ້ ຖືວ່າຍັງມີຄວາມຫຍຸ້ງຍາກຢູ່. ຈຸດຕ່ຳເນາະ ກໍພໍມາ ແຕ່ວ່າຈຸດສູງນີ້ນ້ຳບໍ່ໄປຮອດ. ອັນນີ້ເຫັນບັນຫາຍັງມີຄວາມຫຍຸ້ງຍາກຢູ່ ສະເພາະນ້ຳປະປາເຈົ້າ. ອໍ ໂຕກ່ຽວກັບການສ້ອມແປງເນາະ ຂອງພໍ່ແມ່ປະຊາຊົນ ອັນນີ້ຖືວ່າເບື້ອງຕົ້ນນີ້ພວກເຮົາບໍ່ທັນໄດ້ປະເມີນເນາະ ແຕ່ການຜ່ານການເລາະກວດກາເບິ່ງຂອງອຳນາດການປົກຄອງບ້ານ ສົມທົບກັບເມືອງ ກໍຖືວ່າກໍມີຈຳນວນໜຶ່ງທີ່ໄດ້ປົວແປງເຂົ້າສູ່ສະພາບປົກກະຕິເນາະ ມີຈຳນວນໜຶ່ງ ແຕ່ວ່າສ່ວນຫຼາຍແມ່ນກຳລັງເລີ່ມເນາະ ກຳລັງເລີ່ມສ້ອມ ເນື່ອງຈາກວ່າມັນເປັນວົງກວ້າງ ນາຍຊ່າງ ກຳມະກອນ ກໍເຫັນວ່າມີຄວາມຫຍຸ້ງຍາກຂາດເຂີນຢູ່ເນາະ ແຕ່ວ່າປັດຈຸບັນນີ້ກໍຖືວ່າກຳລັງເລັ່ງສ້ອມແປງເນາະເຈົ້າ. ສະເພາະບ້ານຈັນສະຫວ່າງແມ່ນມີຫ້າຄອບຄົວທີ່ທຸກຍາກຂາດເຂີນ ແລະ ບໍ່ສາມາດຊ່ວຍເຫຼືອຕົນເອງໄດ້, ເຊິ່ງທາງອົງການປົກຄອງບ້ານໄດ້ປະສານຫາທາງອົງການປົກຄອງເມືອງ ແລະ ນັກທຸລະກິດຜູ້ທີ່ມີເງື່ອນໄຂເຂົ້າມາກວດກາເບິ່ງສະພາບຕົວຈິງ ເພື່ອໃຫ້ການຊ່ວຍເຫຼືອ ແລະ ແກ້ໄຂຕື່ມ. ໂອກາດນີ້ ທ່ານນາຍບ້ານຈັນສະຫວ່າງ ຍັງໄດ້ເຊີນຊວນມາຍັງທຸກພາກສ່ວນທີ່ມີເງື່ອນໄຂ ສາມາດສົມທົບທຶນ ຫຼື ບໍລິຈາກອຸປະກອນເຄື່ອງຊ່ວຍເຫຼືອ ເພື່ອຊ່ວຍປະຊາຊົນທີ່ໄດ້ຮັບຜົນກະທົບໃຫ້ຟື້ນຕົວ ແລະ ກັບຄືນສູ່ສະພາບປົກກະຕິໂດຍໄວ. ພິທີເທທອງຫຼໍ່ພະເຈົ້າຄູນຊັບດັ່ງກ່າວ ໄດ້ຈັດຂຶ້ນໃນວັນທີ 29 ມີນາ ທີ່ໂຮງງານປຸງແຕ່ງໄມ້ເກົ້າຈະເລີນຊັບ ບ້ານໄຜ່ລ້ອມ ເຂດຫຼັກ 24 ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານພິທີຈາກພະມະຫາເຖລາ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຫ້າອົງ, ປະກອບດ້ວຍພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ, ພະອາຈານພວງປະເສີດ ພູມມະວົງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ແລະ ພະອາຈານປະລິນຍາເອກ ດຳລົງ ພິມມະຈັກ ພ້ອມດ້ວຍພະເຖລານຸເຖລະ ໃນຄະນະບໍລິຫານງານສູນກາງນະຄອນຫຼວງວຽງຈັນ, ເມືອງໄຊທານີ ແລະ ເມືອງອ້ອມຂ້າງເຂົ້າຮ່ວມ, ຝ່າຍຄາລະວາດນຳພາ ແລະ ຮ່ວມເປັນເຈົ້າສັດທາໂດຍ ແມ່ປ້ານາລີ ສີສຸລິດ ພັນລະຍາເລຂາທິການໃຫຍ່ປະທານປະເທດ, ພ້ອມດ້ວຍການນຳພາກລັດ, ກົມສາສະໜາສູນກາງແນວລາວສ້າງຊາດ, ອົງການປົກຄອງເມືອງໄຊທານີ, ຕະຫຼອດຮອດເຈົ້າພາບເຈົ້າສັດທາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ. ງານບຸນເທທອງຫຼໍ່ພະພຸດທະຮູບຄັ້ງນີ້ ນັບໄດ້ວ່າເປັນມະຫາບຸນກຸສົນທີ່ຍາດໂຍມຊາວພຸດຈາກຫຼາກຫຼາຍສາລະທິດມາຮ່ວມທຳບຸນຖວາຍປັດໄຈເທທອງຫຼໍ່ ຮ່ວມກັບເຈົ້າພາບ ກໍຄືແມ່ປ້ານາລີ ສີສຸລິດ ແລະ ຄອບຄົວຈຸລາພອນ ລັດຕະນະວົງ ທີ່ໄດ້ນຳໃຊ້ພື້ນທີ່ໂຮງງານປຸງແຕ່ງໄມ້ເກົ້າຈະເລີນຊັບ ເປັນສະຖານທີ່ຈັດງານບຸນເທທອງຫຼໍ່ພະພຸດທະຮູບຄັ້ງນີ້, ເຊິ່ງເປັນການເຕົ້າໂຮມບຸນຄັ້ງໃຫຍ່ທີ່ປະສົບຜົນສຳເລັດຢ່າງຈົບງາມ ໃນການຮ່ວມຫຼໍ່ພະເຈົ້າຄູນຊັບ ຫຼື ພະພຸດທະຮູບ ພະພຸດທະປັນຍານຸວົງ ນີສິລິໂຊກ ເພື່ອນຳໄປປະດິດສະຖານເປັນພະປະທານຢູ່ພັດທະສີມາ ທີ່ວັດໂນນຈະເລີນໂພທາລາມ ເມືອງປາກງື່ມ ນະຄອນຫຼວງວຽງຈັນ. ຈະເລີນພອນ. ສຳລັບການຫຼໍ່ພະພຸດທະຮູບໃນຄັ້ງນີ້ ແມ່ນເປັນຄວາມສຳເລັດທີ່ເກີດຈາກຄວາມສາມັກຄີຂອງພໍ່ແມ່ຄູບາອາຈານ ແລ້ວກໍຄວາມຕັ້ງໃຈຂອງເຈົ້າພາບເຈົ້າສັດທາ ໂດຍໃນການປະກາດຂ່າວ ແລ້ວກໍເຈົ້າພາບເຂົ້າໃນການເປັນເຈົ້າພາບໃນຄັ້ງນີ້ ແມ່ນທ່ານແມ່ປ້ານາລີ ສີສຸລິດ ແລ້ວກໍທ່ານ ແມ່ຈຸລາພອນ ລັດຕະນາວົງ ທີ່ເພິ່ນໄດ້ສ້າງພະພຸດທະຮູບຂຶ້ນມາ ເພື່ອທີ່ຈະເອົາໄປປະດິດສະຖານໄວ້ຢູ່ທີ່ສິມ ເອີ້ນວ່າເປັນພະປະທານສິມຂອງວັດໂນນຈະເລີນ ເມືອງປາກງື່ມ. ໃນການສ້າງພະພຸດທະຮູບໃນຄັ້ງນີ້ຖືວ່າເປັນການສ້າງສະເພາະເຈົ້າພາບ, ແຕ່ວ່າເປີດໂອກາດໃຫ້ທຸກຄົນໄດ້ມີສ່ວນຮ່ວມຕາມປະນິທານຄວາມຕັ້ງໃຈຂອງໂຍມພໍ່ທະນູສອນ ລັດຕະນາວົງ ເຊິ່ງເພິ່ນໄດ້ຕັ້ງໃຈໄວ້ແລ້ວຕັ້ງແຕ່ຕອນເພິ່ນຍັງມີຊີວິດຢູ່. ຫຼັງຈາກທີ່ເພິ່ນເສຍຊີວິດໄປແລ້ວ, ຄອບຄົວກໍຄືພັນລະຍາແມ່ຈຸລາພອນ ລັດຕະນາວົງ ກໍໄດ້ສືບຕໍ່. ສະນັ້ນ ພະພຸດທະຮູບທີ່ສ້າງໃນຄັ້ງນີ້ເປັນພະພຸດທະຮູບທີ່ຊົງຄຸນຄ່າ ແລ້ວກໍເປັນທີ່ສັກກາລະບູຊາ ແລ້ວກໍຈະເປັນສູນລວມທາງດ້ານຈິດໃຈຂອງຊາວພຸດລາວຂອງພວກເຮົາສືບຕໍ່ໄປ. ໂອກາດທີ່ມີຄວາມໝາຍສຳຄັນ ແລະ ຄວາມປີຕິຍິນດີໃນຄັ້ງນີ້, ທ່ານນາງ ຈຸລາພອນ ລັດຕະນະວົງ ເຈົ້າຂອງໂຮງງານປຸງແຕ່ງໄມ້ເກົ້າຈະເລີນຊັບ, ເຈົ້າພາບງານບຸນເທທອງຫຼໍ່ພະເຈົ້າຄູນຊັບ ໄດ້ໃຫ້ສຳພາດວ່າ ການເປັນເຈົ້າພາບງານບຸນຄັ້ງນີ້ ສຸດທີ່ມີຄວາມພາກພູມໃຈ ແລະ ປີຕິຍິນດີເປັນຢ່າງຍິ່ງ ທີ່ໄດ້ຮັບຄວາມເມດຕາຈາກພະມະຫາເຖລະ ແລະ ການນຳພັກລັດ ຕະຫຼອດຮອດຊາວພຸດຈຳນວນຫຼວງຫຼາຍ ທີ່ໄດ້ໃຫ້ຄວາມສຳຄັນເດີນທາງມາຮ່ວມງານຢ່າງຫຼວງຫຼາຍ ຈົນເຮັດໃຫ້ງານບຸນຄັ້ງນີ້ກາຍເປັນປາງບຸນໃຫຍ່ ແລະ ປະສົບຜົນສຳເລັດ. ເຊິ່ງຖ້າຫາກທ່ານໃດບໍ່ມີໂອກາດໄດ້ມາຮ່ວມງານໃນຄັ້ງນີ້ ແມ່ນຍັງສາມາດມາຮ່ວມທຳບຸນໄດ້ອີກຄັ້ງໃນງານແຫ່ພະເຈົ້າຄູນຊັບ ຈາກໂຮງງານປຸງແຕ່ງໄມ້ເກົ້າຈະເລີນຊັບ ໄປປະດິດສະຖານໄວ້ທີ່ວັດໂນນຈະເລີນໂພທາລາມ ເມືອງປາກງື່ມ ພ້ອມທັງຈັດພິທີສົມໂພດໃນຕໍ່ໜ້າ. ສະບາຍດີ. ມື້ນີ້ກໍດີອົກດີໃຈທີ່ໄດ້ມີໂອກາດສ້າງພະພຸດທະຮູບໃຫຍ່ ພະເຈົ້າຄູນຊັບ ພະພຸດທະປັນຍານຸວົງ ມຸນີສິລິໂຊກເນາະ. ຂ້າພະເຈົ້າໃນນາມຕາງໜ້າຄອບຄົວ ແລະ ຍາດຕິພີ່ນ້ອງ ລະສາຍຍາດຕິທຳ ແລະ ກໍສັດທາອອກຕົນຍາດໂຍມ ສັດທາຮ່ວມ 11 ຄອບຄົວ ດີໃຈ ປື້ມປີຕິຍິນດີ ຫາອັນປຽບບໍ່ໄດ້ ເຫັນພໍ່ແມ່ປະຊາຊົນ ແລະ ກໍສາຍບຸນທຸກທ່ານທີ່ມາຮ່ວມອະນຸໂມທະນາສາທຸການຫຼໍ່ພະເຈົ້າຄູນຊັບໃຫຍ່ຄັ້ງນີ້. ພະເຈົ້າຄູນຊັບ ພວກເຮົາຫຼໍ່ເພື່ອໄປປະດິດສະຖານຢູ່ວັດໂນນຈະເລີນ ເມືອງປາກງື່ມ ນະຄອນຫຼວງວຽງຈັນ. ເປັນວັດໜຶ່ງທີ່ວ່າຂ້າພະເຈົ້າ ແລະ ພ້ອມດ້ວຍຄອບຄົວ ແລະ ໝູ່ຄູ່ທັງໝົດທີ່ວ່າໄດ້ເຮັດຜ້າປ່າ ເຮັດກະຖິນສາມັກຄີ ໄດ້ໄປຖວາຍ ໄປຖວາຍທອດ ແລ້ວກໍໄດ້ສ້າງສຳເລັດ ແລ້ວກໍປະດິດປະດັບປະດາ ເອ້ຍອງງາມ. ໂອ້ ຜົນສຳເລັດໃນຄັ້ງນີ້ກໍຍ້ອນພໍ່ແມ່ຄູບາອາຈານທຸກອາດທຸກອົງ ເພິ່ນເມດຕາຊ່ວຍເຫຼືອຄອບຄົວຂ້າພະເຈົ້າ ແລ້ວກໍເມດຕາ ບໍ່ວ່າຈະມີບັນຫາຫຍຸ້ງຍາກປານໃດກໍຕາມ ເພາະວ່າ 3-4 ມື້ຫຼັງນີ້ຖືວ່າກາງເຕັນບໍ່ໄດ້ເລີຍ. ພໍ່ແມ່ຄູບາອາຈານເພິ່ນກໍໄດ້ເມດຕາມາຊ່ວຍເຫຼືອເບິ່ງແຍງ. ຖ້າວ່າບໍ່ມີພໍ່ແມ່ຄູບາອາຈານ ແລ້ວກໍໝູ່ຄູ່ເພື່ອນສະໜິດມິດສະຫາຍທີ່ມາຊ່ວຍເຫຼືອ ກໍງານນີ້ຈະບໍ່ສຳເລັດ. ແຕ່ວ່າງານນີ້ສຳເລັດໄປລຸລ່ວງດ້ວຍດີ ແລ້ວກໍຈົບງາມ. ໃນງານບຸນເທທອງຫຼໍ່ພະພຸດທະຮູບຄັ້ງນີ້, ນອກຈາກຈະໄດ້ຮ່ວມກັນຫຼໍ່ພະເປັນອົງຕົວແທນໃຫ້ແກ່ພະສຳມາສຳພຸດທະເຈົ້າແລ້ວ, ຍັງໄດ້ເຫັນຄວາມເຫຼື້ອມໃສສັດທາ ແລະ ຄວາມສາມັກຄີຂອງເຫຼົ່າບັນດາພະສົງສາມະເນນ ແລະ ປວງຊົນຊາວພຸດ ທີ່ພ້ອມພຽງກັນເດີນທາງມາຮ່ວມຢ່າງຫຼວງຫຼາຍ ແລະ ບໍ່ທໍ້ຖອຍ, ເຖິງແມ່ນວ່າໄລຍະນີ້ສະພາບອາກາດຈະຮ້ອນອົບເອົ້າ, ແຕ່ຈິດໃຈໃນຄວາມເຫຼື້ອມໃສພຸດທະສາສະໜາ ໃນວັນທີ 29 ມີນາຜ່ານມາ, ຢູ່ທີ່ວັດສີສະຫວາດ ບ້ານໂພນສະຫວັນ ຫຼັກ 29 ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດງານບຸນປະທາຍເຂົ້າເປືອກເຂົ້າສານປະຈຳປີ 2026 ແລະ ເຖລາພິເສກຫົດສົງ ພະອາຈານມິດ ອຸດທະຍະເມທິ ຮອງປະທານອົງການພຸດທະສາສະໜາສຳພັນເມືອງໄຊທານີ ຮັບຜິດຊອບວຽກງານການສຶກສາ ເຈົ້າອະທິການວັດສີສະຫວາດ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານມະຫາໂສພາ ສີບຸນເຮືອງ ປະທານອົງການພຸດທະສາສະໜາສຳພັນເມືອງໄຊທານີ ພ້ອມດ້ວຍພະສົງໃນຄະນະບໍລິຫານງານອົງການພຸດທະສາສະໜາສຳພັນເມືອງ, ອົງການພຸດທະສາສະໜາເຂດຫົວຊຽງ ແລະ ເຂດໃກ້ຄຽງເຂົ້າຮ່ວມ. ຝ່າຍຄາລະວາດນຳພາໂດຍທ່ານ ສີສຸວັນ ພັນທະລັງສີ ປະທານແນວລາວສ້າງຊາດເມືອງໄຊທານີ ຕະຫຼອດຮອດອຳນາດການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ ແລະ ຍາດໂຍມຊາວພຸດເຂົ້າຮ່ວມຢ່າງຄຶກຄື້ນ. ໃນງານບຸນດັ່ງກ່າວໄດ້ເຕົ້າໂຮມພະສົງສາມະເນນ ແລະ ຊາວພຸດທະສາສະນິກະຊົນຮ່ວມພິທີຕັກບາດຢາດນ້ຳຕັ້ງແຕ່ຕອນເຊົ້າ ກ່ອນຈະກ້າວເຂົ້າສູ່ພິທີແຫ່ກອງຫົດອ້ອມສາລາໂຮງທຳ ແລະ ພັດທະສີມມາສາມຮອບ ທີ່ເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນຂອງເຫຼົ່າບັນດາຊາວພຸດ ສິດສານຸສິດຂອງພະອາຈານມິດ, ຕະຫຼອດຮອດຊາວພຸດເຂດໃກ້ ແລະ ໄກ ເຂົ້າຮ່ວມຂະບວນແຫ່ຢ່າງເປັນຂະບວນຄຶກຄື້ນມ່ວນຊື່ນ ກ່ອນເຂົ້າພິທີກຳທາງສາສະໜາ ເຖລາພິເສກຫົດສົງ ແລະ ຍ່າງຕັກບາດສະຫວັນ ເຂົ້າສູ່ສາລາປະຕິບັດທຳ ຮັບຟັງການອ່ານ ແລະ ມອບໃບປາກນາມເຖລາພິເສກຈາກອົງການພຸດທະສາສະໜາສຳພັນເມືອງ ແລະ ເຈົ້າພາບເຈົ້າສັດທາ, ເຊິ່ງການເຖລາພິເສກຫົດສົງໃນຄັ້ງນີ້ໄດ້ຕື່ມຍົດຕື່ມນາມ ຫຼື ປົງປະສິດທິພະພອນ ແຖມນາມະກອນໃຫ້ແກ່ພະອາຈານມິດ ອຸດທະຍະເມທິ ຮອງປະທານອົງການພຸດທະສາສະໜາສຳພັນເມືອງໄຊທານີ ເຈົ້າອະທິການວັດ ຂຶ້ນເປັນພະອາຈານຄູມິດ ອຸດທະຍະເມທິ ເຊິ່ງເປັນການຍ້ອງຍໍ ແລະ ສັນເສີນຜົນງານຄຸນງາມຄວາມດີຂອງພະອາຈານເພິ່ນ ທີ່ໄດ້ປະພຶດປະຕິບັດ, ລວມໄປເຖິງການນຳພາສ້າງສາວັດວາອາຮາມ ແລະ ຊ່ວຍເຫຼືອສັງຄົມ, ກໍຄືການກໍ່ສ້າງໂຮງຮຽນປະຖົມໃຫ້ກັບບ້ານໂພນສະຫວັນ ທີ່ພວມກໍ່ສ້າງໃນປັດຈຸບັນນີ້. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ຂໍຖວາຍຄວາມເຄົາລົບພະມະຫາເຖລານຸເຖລະ, ຂໍຈະເລີນພອນສັດທາພໍ່ແມ່ຍາດໂຍມທັງພາຍໃນ ແລະ ຕ່າງປະເທດ. ໃນຂະນະນີ້ເປັນມື້ດີ, ເປັນມື້ສິລິມົງຄົນ, ເປັນງານບຸນປະຈຳປີ, ບຸນປະທາຍເຂົ້າເປືອກເຂົ້າສານ ພ້ອມດ້ວຍເຖລະຫົດ ພະອາຈານເອງຕື່ມຍົດເປັນພະຄູມິດ ອຸດທະຍະເມທິ. ສະນັ້ນໃນມື້ນີ້ເປັນການຫົດສົງພິເສກ, ເປັນການຫົດສາມັກຄີເພື່ອສົມທົບທຶນໃນການສ້າງໂຮງຮຽນ, ສ້າງລານທຳ, ສ້າງກຸຕິທີ່ຍັງບໍ່ທັນສຳເລັດ. ສະນັ້ນຊາວບ້ານພີ່ນ້ອງບ້ານໂພນສະຫວັນຫຼັກ 29 ຈຶ່ງໄດ້ລວມພະລັງສັດທາສາມັກຄີ, ຈຶ່ງໄດ້ຫົດເຖລະພະອາຈານ ເພື່ອຈະໄດ້ລາບເງິນລາບຄຳນັ້ນໄປຂາຍມາສ້າງໂຮງຮຽນໃຫ້ລູກຫຼານໃຫ້ສຳເລັດ ທີ່ກຳລັງສ້າງບໍ່ທັນສຳເລັດ. ສະນັ້ນພະອາຈານຝາກເຖິງຊາວພຸດສາສະນິກະຊົນທຸກທ່ານ ທັງພາຍໃນ ແລະ ຕ່າງປະເທດ, ທ່ານໃດທີ່ເຫັນຂ່າວນີ້ ພາບນີ້ທີ່ທາງທີວີເພິ່ນໄດ້ອອກຂ່າວໄປ, ຂໍຝາກເຖິງນາຍທຶນໃຈດີ ເສດຖີໃຈບຸນ ພໍ່ຄ້າແມ່ຄ້າອອນລາຍ ທີ່ໃຝ່ບຸນໃຝ່ກຸສົນ ຢາກມາຮ່ວມສ້າງໂຮງຮຽນໃຫ້ລູກຫຼານນຳພະອາຈານ ທີ່ບໍ່ທັນສຳເລັດນີ້, ກໍຂໍຈະເລີນພອນມາຮ່ວມທີ່ວັດສີສະຫວັດ ບ້ານໂພນສະຫວັນຫຼັກ 29 ເພື່ອຝາກບຸນໄດ້ໃນພະພຸດທະສາສະໜາ. ຂໍນະມັດສະການ ແລະ ຈະເລີນພອນ. ສຳລັບວັດຖຸປັດໄຈ, ລາບເງິນ, ລາບຄຳ ທີ່ອອກຕົນຍາດໂຍມ ເຈົ້າພາບເຈົ້າສັດທາ ຖວາຍຮ່ວມທຳບຸນໃນງານເຖລາພິເສກຫົດສົງໃນຄັ້ງນີ້, ພະອາຈານຈະນຳໄປສືບຕໍ່ກໍ່ສ້າງໂຮງຮຽນປະຖົມຂອງບ້ານໂພນສະຫວັນ ທີ່ຕັ້ງຢູ່ດ້ານຂ້າງຂອງວັດ. ມາຮອດປັດຈຸບັນມີຄວາມຄືບໜ້າໄປຫຼາຍພໍສົມຄວນ, ຍັງເຫຼືອການກໍ່ສ້າງຫຼັງຄາ, ຕົບແຕ່ງພາຍໃນ, ພາຍນອກ, ອຸປະກອນການຮຽນການສອນ ແລະ ອື່ນໆອີກຈຳນວນໜຶ່ງ, ເຊິ່ງຄາດວ່າຈະສືບຕໍ່ກໍ່ສ້າງໃຫ້ສຳເລັດຕາມແຜນໃນປີ 2027 ທີ່ຈະມາເຖິງນີ້. ຖ້າຫາກປະຊາຊົນຊາວພຸດທ່ານໃດມີຈິດໃຈເຫຼື້ອມໃສສັດທາ ຫຼື ຢາກປະກອບສ່ວນຊ່ວຍເຫຼືອສັງຄົມ, ໂດຍສະເພາະຊ່ວຍຊຸກຍູ້ດ້ານການສຶກສາໃຫ້ແກ່ລູກຫຼານນ້ອງນັກຮຽນ, ແມ່ນສາມາດຮ່ວມຖວາຍປັດໄຈກໍ່ສ້າງໄດ້ຕາມກຳລັງສັດທາຕະຫຼອດໄລຍະການກໍ່ສ້າງ. ເມື່ອກ່ອນເນາະ ພວກເຮົາໄດ້ສ້າງສວນທຳອິດ ເວົ້າເລື່ອງຮັກສາທຳມະຊາດ, ເວົ້າເລື່ອງຢາພື້ນເມືອງ, ມັນຈຶ່ງເວົ້າເລື່ອງຕົ້ນໄມ້ຕົ້ນຕອກຕ່າງໆ, ສະນັ້ນຈຶ່ງໄດ້ໃຊ້ຊື່ວ່າສວນພຶກສາ. ແຕ່ມາຊ່ວງໜຶ່ງ ຂ້າພະເຈົ້າເຫັນວ່າພວກເຮົາເນັ້ນໃສ່ເລື່ອງບັນດາເຜົ່າຫຼາຍຂຶ້ນ, ພວກເຮົາໄດ້ເຮັດເຮືອນບັນດາເຜົ່າຫຼາຍຂຶ້ນ. ຈຸດພິເສດຄືຂ້າພະເຈົ້າເອງໄດ້ສຶກສາເລື່ອງຊົນເຜົ່ານີ້ 30 ກວ່າປີມາແລ້ວ, ໄດ້ລົງເລິກແຕ່ລະຮີດຄອງປະເພນີ ເຄື່ອງໃຊ້ເຄື່ອງສອຍຂອງບັນດາເຜົ່າ. ໄປຫາຊົນເຜົ່າ, ພວກເຮົາໄປບໍລິຈາກແຕ່ລະເຜົ່າຢູ່ເຂດພູດອຍຕ່າງໆ, ພວກເຮົາໄດ້ລົງຫາປະຊາຊົນ, ໄດ້ຮຽນຮູ້ກ່ຽວກັບເລື່ອງຊົນເຜົ່າຫຼາຍຂຶ້ນ. ມາປັດຈຸບັນຂ້າພະເຈົ້າເອງ 15 ປີທີ່ຂ້າພະເຈົ້າຢູ່ແນວລາວສ້າງຊາດ ມາຮອດປັດຈຸບັນ ໄດ້ຮັບໜ້າທີ່ເປັນກຳມະການສູນກາງແນວ, ທັງເປັນຫົວໜ້າຄະນະທີ່ປຶກສາວຽກງານຊົນເຜົ່າ. ແລະ ຍິ່ງເຮັດໃຫ້ຂ້າພະເຈົ້າຕ້ອງໄດ້ເອົາໃຈໃສ່ເລື່ອງຊົນເຜົ່າຫຼາຍຂຶ້ນ. ຂ້າພະເຈົ້າຈຶ່ງໄດ້ເຮັດເຮືອນຊົນເຜົ່າ, ເຮັດຫ້ອງວາງສະແດງຊົນເຜົ່າຕ່າງໆຂຶ້ນມາ ໂດຍໃຊ້ທຶນຕົນເອງ ແລະ ໄດ້ການສະໜັບສະໜູນຈາກແນວລາວສ້າງຊາດ, ໄດ້ການສະໜັບສະໜູນຈາກເມືອງ, ຈາກລັດຖະບານ. ສະນັ້ນ ຂ້າພະເຈົ້າຈຶ່ງຄິດວ່າຮອດເວລາແລ້ວ ພວກເຮົາຄວນຈະປ່ຽນສວນພຶກສາເປັນສວນບັນດາເຜົ່າ ຍ້ອນແນວນີ້. ພິທີ ເປີດງານດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ມີນາ 2026 ຢູ່ທີ່ສູນການຄ້າລາວໄອເຕັກ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ໂພຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານນາງ ບົວບອນ ສຸກລາແສງ ເລຂາຄະນະພັກເມືອງໄຊເສດຖາ, ພ້ອມດ້ວຍຫົວໜ້າພະແນກການ, ຮອງພະແນກຂັ້ນນະຄອນຫຼວງວຽງຈັນ, ບັນດາເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ກຸມພະວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ກ່າວໃນພິທີເປີດງານວ່າ ການຈັດງານໃນຄັ້ງນີ້ມີຈຸດປະສົງສຳຄັນເພື່ອຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແລະ ໂຄສະນາຜະລິດຕະພັນຂອງບັນດາຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຢູ່ພາຍໃນນະຄອນຫຼວງວຽງຈັນ ກໍຄືເມືອງໄຊເສດຖາ ໃຫ້ມີຕະຫຼາດຮອງຮັບທີ່ກວ້າງຂວາງຂຶ້ນ, ພ້ອມທັງເປັນການເສີມຂະຫຍາຍທ່າແຮງໃຫ້ແກ່ການຜະລິດເປັນສິນຄ້າ ເປັນຕົ້ນການສົ່ງເສີມການປູກ, ການລ້ຽງ ແລະ ການຈຳໜ່າຍ, ການສົ່ງເສີມສິນຄ້າໂອດອບ ໜຶ່ງເມືອງໜຶ່ງຜະລິດຕະພັນຂອງເມືອງໃຫ້ເພີ່ມຂຶ້ນ ຕາມແນວທາງສ້າງເສດຖະກິດເປັນເຈົ້າຕົນເອງ, ຕິດພັນກັບການສົ່ງເສີມການທ່ອງທ່ຽວ, ການກະກຽມຕ້ອນຮັບງານສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ທີ່ຈະມາເຖິງ ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ. ສຳລັບການຈັດງານໄດ້ເລີ່ມມາແຕ່ວັນທີ 28 ມີນາ ເຖິງວັນທີ 5 ເມສາ 2026 ເຊິ່ງພາຍໃນງານມີຫົວໜ່ວຍທຸລະກິດເຂົ້າຮ່ວມທັງໝົດ 78 ຫົວໜ່ວຍ, ເຊິ່ງປະກອບມີສິນຄ້າກະສິກຳ, ອຸດສາຫະກຳ ແລະ ຜະລິດຕະພັນພາຍໃນເມືອງໄຊເສດຖາ ແລະ ຜະລິດຕະພັນຈາກພາກສ່ວນອື່ນໆ. ນອກຈາກນີ້ຍັງມີກິດຈະກຳການແຂ່ງຂັນຄະນິດຄິດໄວ, ການສະແດງສິລະປະວັນນະຄະດີຂອງນ້ອງນັກຮຽນ ແລະ ການແຂ່ງຂັນເດີນແບບຊຸດປີໃໝ່ລາວ. ສະນັ້ນ, ອົງການປົກຄອງເມືອງໄຊເສດຖາຈຶ່ງຂໍເຊີນຊວນມວນຊົນທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມ ແລະ ສະໜັບສະໜູນຜະລິດຕະພັນຂອງລາວເຮົາໃຫ້ມີບັນຍາກາດທີ່ຟົດຟື້ນ. ເຈົ້າທ່ານຜູ້ຊົມ, ໃນຂ່າວຕໍ່ໄປນີ້ ນຳທ່ານຜູ້ຊົມມາຕິດຕາມກັນທີ່ບໍລິສັດເບຍລາວຈຳກັດ ໄດ້ມອບຜະລິດຕະພັນເຄື່ອງດື່ມຊ່ວຍເຫຼືອຜູ້ປະສົບໄພພາຍຸລະດູຮ້ອນ ຫຼື ໝາກເຫັບຕົກ ໃນເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ລວມມູນຄ່າ 230 ລ້ານກີບ. ບໍລິສັດເບຍລາວຈຳກັດຍາມໃດກໍຢູ່ຄຽງຄູ່ກັບສັງຄົມລາວ. ຫຼັງຈາກເຫດການພາຍຸລະດູຮ້ອນໝາກເຫັບໃນວັນທີ 22 ມີນາ 2026 ຜ່ານມາ ໄດ້ສ້າງຜົນກະທົບຄວາມເສຍຫາຍຕໍ່ເຮືອນຊານ ແລະ ຊັບສິນຂອງປະຊາຊົນໃນເຂດເມືອງສີໂຄດຕະບອງ ແລະ ເມືອງຫາດຊາຍຟອງເປັນວົງກວ້າງ. ດັ່ງນັ້ນ, ມາໃນວັນທີ 26 ມີນາ 2026 ບໍລິສັດເບຍລາວຈຳກັດ ນຳໂດຍທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ໄດ້ຮ່ວມກັນໄປມອບຜະລິດຕະພັນນ້ຳດື່ມຫົວເສືອຈຳນວນ 5,000 ແພັກ ແລະ ເປັບຊີ ລວມມູນຄ່າຫຼາຍກວ່າ 230 ລ້ານກີບ ເພື່ອຊ່ວຍເຫຼືອຟື້ນຟູ ແລະ ບັນເທົາຄວາມເດືອດຮ້ອນເບື້ອງຕົ້ນໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນຄັ້ງນີ້, ໂດຍມອບຜ່ານອຳນາດການປົກຄອງເມືອງສີໂຄດຕະບອງ ຕາງໜ້າຮັບໂດຍ ທ່ານ ສົມຊາຍ ແສງປະດິດ ປະທານກວດກາພັກລັດເມືອງສີໂຄດຕະບອງ ພ້ອມດ້ວຍຄະນະ. ພ້ອມນັ້ນຕາງໜ້າຄະນະຜູ້ບໍລິຫານ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ແລະ ພະນັກງານບໍລິສັດເບຍລາວ ກໍໄດ້ສົມທົບກັບພາກລັດ ແລະ ອຳນາດການປົກຄອງທ້ອງຖິ່ນ ລົງພື້ນທີ່ແຈກຢາຍ ແລະ ມອບຜະລິດຕະພັນນ້ຳດື່ມຫົວເສືອ ແລະ ເປັບຊີ ເພື່ອເປັນການບັນເທົາທຸກ ແລະ ຊ່ວຍໃຫ້ຜູ້ປະສົບໄພໄດ້ມີນ້ຳສະອາດໄວ້ບໍລິໂພກ, ຊ່ວຍຫຼຸດຜ່ອນຄວາມສ່ຽງດ້ານສຸຂະອະນາໄມໃນການດຳລົງຊີວິດ, ເຊິ່ງເຄື່ອງທີ່ນຳມາມອບໃນຄັ້ງນີ້ ແມ່ນໄດ້ມອບໃຫ້ສຳນັກງານປົກຄອງເມືອງສີໂຄດຕະບອງ 200 ແພັກ, ສຳນັກງານປົກຄອງເມືອງນາຊາຍທອງ 100 ແພັກ, ອົງການກາແດງລາວ 200 ແພັກ, ກອງບັນຊາການທະຫານນະຄອນຫຼວງວຽງຈັນ 150 ແພັກ ແລະ ກອງພັນໃຫຍ່ທະຫານຮາບຍານເກາະ 11 ຈຳນວນ 100 ແພັກ. ພ້ອມນັ້ນໄດ້ລົງມອບໂດຍກົງໃຫ້ແກ່ອຳນາດການປົກຄອງບ້ານທີ່ໄດ້ຮັບຜົນກະທົບໃນ 10 ບ້ານຂອງເມືອງສີໂຄດຕະບອງ ລວມມີບ້ານວຽງຄຳ 1,000 ແພັກ, ບ້ານຈັນສະຫວ່າງ 900 ແພັກ, ບ້ານໜອງແຕ່ງເໜືອ, ບ້ານໜອງໜ້ຽວ, ບ້ານໂພນສົມບູນ, ບ້ານຕາດທອງ ແລະ ບ້ານໃໝ່ 250 ແພັກຕໍ່ບ້ານ, ບ້ານຈຳປາ, ບ້ານໜອງດາ ແລະ ບ້ານໂພນສະຫວັດເໜືອ 30 ແພັກຕໍ່ບ້ານ. ອີກເຈັດບ້ານຂອງເມືອງນາຊາຍທອງ ລວມມີບ້ານນາຕຽນ ແລະ ບ້ານສີເກີດ 250 ແພັກຕໍ່ບ້ານ, ບ້ານໄຊມົງຄຸນ, ບ້ານດົງຫຼວງ, ບ້ານປາກແຮດ, ບ້ານນາໄຊເໜືອ ແລະ ບ້ານນາໄຊກາງ 30 ແພັກຕໍ່ບ້ານ. ພ້ອມນີ້ ພັນເອກ ຄຳສາຍ ມົນດວງສິງ ຫົວໜ້າການເມືອງກອງພັນໃຫຍ່ທະຫານຮາບຍານເກາະ 11 ຍັງໄດ້ກ່າວສະແດງຄວາມຂອບໃຈມາຍັງບໍລິສັດເບຍລາວຈຳກັດ ທີ່ໄດ້ນຳເອົາເຄື່ອງຂອງມາຊ່ວຍເຫຼືອມອບໃຫ້ກັບກອງພັນໃຫຍ່ທະຫານຮາບຍານເກາະທີ 11 ແລະ ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນຄັ້ງນີ້ ທີ່ຍາມໃດກໍໄດ້ສະແດງຄວາມເປັນຫ່ວງເປັນໃຍ ແລະ ໃຫ້ຄວາມຊ່ວຍເຫຼືອສັງຄົມຢູ່ຕະຫຼອດເວລາ. ຂ້າພະເຈົ້າ ພັນເອກ ຄຳສາຍ ມົນດວງສິງ ເລຂາຄະນະພັກ ຫົວໜ້າການເມືອງກອງພັນໃຫຍ່ທະຫານຮາບຍານເກາະທີ 11 ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ບໍລິສັດເບຍລາວ ທີ່ໄດ້ໃຫ້ການຊຸກຍູ້ ແລະ ຊ່ວຍເຫຼືອທາງກຸ່ມກອງຂອງພວກເຮົາ ໃນເມື່ອກຸ່ມກອງພວກເຮົາໄດ້ຖືກໄພທຳມະຊາດ ພາຍຸໝາກເຫັບໄດ້ພັດຖະຫຼົ່ມ ແລະ ເຮັດໃຫ້ອາຄານບ້ານເຮືອນໄດ້ເສຍຫາຍເປັນຈຳນວນຫຼວງຫຼາຍ. ໃນອາຄານດັ່ງກ່າວນີ້ມີຈຳນວນ 109 ຫຼັງ. ມາຮອດປັດຈຸບັນນີ້ ໃຕ້ການຊີ້ນຳນຳພາຂອງຄະນະກຳມະການກູ້ໄພພິບັດຂອງກະຊວງປ້ອງກັນປະເທດ, ກຸ່ມກອງຂອງພວກເຮົາໄດ້ສືບຕໍ່ປັບປຸງກໍ່ສ້າງກຸ່ມກອງ ແລະ ປັບປຸງບັນດາອາຄານເຄຫາສະຖານຕ່າງໆ. ເນື່ອງໃນໂອກາດທີ່ບໍລິສັດເບຍລາວໄດ້ລົງມາຊຸກຍູ້ຄັ້ງນີ້, ຂ້າພະເຈົ້າຕາງໜ້າຄະນະພັກ, ຄະນະບັນຊາກອງພັນໃຫຍ່ ທະຫານຫາບຍານເກາະທີ 11 ກໍຂໍຂອບອົກຂອບໃຈເປັນຢ່າງສູງ ແລະ ຂໍອວຍພອນໄຊອັນປະເສີດໄປຍັງການນຳຂອງບໍລິສັດ ແລະ ທຸກພາກສ່ວນ, ພະນັກງານ, ລັດຖະກອນທີ່ປະຈຳຢູ່ບໍລິສັດເບຍລາວທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ. ຂໍອວຍໄຊພອນທາງບໍລິສັດເບຍລາວ ຈົ່ງມີຄວາມຈະເລີນກ້າວໜ້າຂຶ້ນເລື້ອຍໆ. ຂໍຂອບໃຈ. ໂອກາດນີ້ ທ່ານ ສິດທິໄຊ ເກດຕະວົງ ຜູ້ອຳນວຍການຝ່າຍກິດຈະກຳເພື່ອອົງກອນສັງຄົມ ແລະ ຄວາມຍືນຍົງ ບໍລິສັດເບຍລາວຈຳກັດ ຍັງໄດ້ກ່າວວ່າ, ຂ້າພະເຈົ້າຫວັງວ່ານ້ຳດື່ມຫົວເສືອ ແລະ ຜະລິດຕະພັນອື່ນຂອງບໍລິສັດເບຍລາວຈຳກັດ ທີ່ນຳມາຊ່ວຍເຫຼືອໃນຄັ້ງນີ້ ຈະຊ່ວຍບັນເທົາຄວາມເດືອດຮ້ອນໄດ້ໃນລະດັບໜຶ່ງ ແລະ ພວກເຮົາບໍລິສັດເບຍລາວ ແມ່ນມີຄວາມເປັນຫ່ວງເປັນໃຍຕໍ່ກັບຄວາມເປັນຢູ່ຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນຄັ້ງນີ້. ດັ່ງນັ້ນ, ພວກເຮົາຈຶ່ງໄດ້ພ້ອມໃຈກັນ ຮ່ວມແຮງຮ່ວມໃຈ ລົງພື້ນທີ່ເພື່ອມອບນ້ຳດື່ມຫົວເສືອຂອງພວກເຮົາ ແລະ ເປັນການສົ່ງແຮງໃຈແດ່ຜູ້ປະສົບໄພພາກລັດ ແລະ ເຈົ້າໜ້າທີ່ຢູ່ພາກສະໜາມ ໃຫ້ກ້າວຜ່ານໄລຍະເວລາທີ່ຍາກລຳບາກເຊັ່ນນີ້ໄປໃຫ້ໄດ້. ໃນການລົງພື້ນທີ່ ແລະ ການຊ່ວຍເຫຼືອຄັ້ງນີ້ ບໍ່ແມ່ນພຽງແຕ່ການຊ່ວຍເຫຼືອທາງດ້ານວັດຖຸເທົ່ານັ້ນ, ຫາກຍັງເປັນການສົ່ງຕໍ່ນ້ຳໃຈ, ກຳລັງໃຈຈາກຄະນະຜູ້ບໍລິຫານ ແລະ ພະນັກງານບໍລິສັດເຖິງຜູ້ທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນຄັ້ງນີ້, ເພື່ອຮ່ວມກັນຜ່ານໄລຍະເວລາທີ່ຫຍຸ້ງຍາກ ແລະ ຟື້ນຟູໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ງານກັ່ນຫຼອມວັດຖຸມີຄ່າລາວສາກົນ Lao International Precious Metal Refinery ຫຼື ລິບເມີ ໄດ້ເປີດບໍລິການຢ່າງເປັນທາງການໃນວັນທີ 27 ມີນາ 2026 ທີ່ນະຄອນຫຼວງວຽງຈັນ, ເຊິ່ງເປັນໂຮງງານກັ່ນຫຼອມວັດຖຸມີຄ່າແຫ່ງທຳອິດ ແລະ ແຫ່ງດຽວໃນປະເທດລາວ ທີ່ໄດ້ຮັບມາດຕະຖານສາກົນ, ເຊິ່ງຈະປູທາງສ້າງໂອກາດໃຫ້ລາວກ້າວສູ່ຕະຫຼາດ ແລະ ອຸດສາຫະກຳຄຳລະດັບໂລກ. ໃຫ້ກຽດເຂົ້າຮ່ວມໃນພິທີຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ມີບັນດາການນຳພັກລັດ, ທູດ, ທູດຕານຸທູດ, ຜູ້ບໍລິຫານບໍລິສັດ PTL Holding ຈຳກັດ, ນັກທຸລະກິດທັງພາຍໃນ ແລະ ຕ່າງປະເທດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງບໍລິສັດ PTL Holding ຈຳກັດ ກ່າວວ່າ ເປັນເວລາຫຼາຍສິບປີທີ່ປະເທດເຮົາຈຳເປັນໄດ້ສົ່ງອອກແຮ່ຄຳໃນຮູບແບບວັດຖຸດິບໄປກັ່ນຫຼອມຢູ່ຕ່າງປະເທດ. ແຕ່ໃນມື້ນີ້ເປັນຕົ້ນໄປ, ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ຈະຂໍປະຕິບັດໜ້າທີ່ປະກອບສ່ວນຊ່ວຍປະເທດຊາດໃນວຽກງານກັ່ນຫຼອມວັດຖຸດິບແຮ່ຄຳ ທີ່ຂຸດຄົ້ນໄດ້ຈາກພາຍໃນ ແລະ ຕ່າງປະເທດ ເພື່ອປົດລັອກອຸປະສັກ ແລະ ສິ່ງທ້າທາຍທີ່ຕິດພັນກັບທ່າແຮງຂອງອຸດສາຫະກຳແຮ່ທາດ ກໍຄືຄຳໃຫ້ເກີດປະສິດທິພາບ ແລະ ຜົນປະໂຫຍດສູງສຸດ, ກ້າວໄປສູ່ການເປັນໜຶ່ງໃນຂະແໜງເສດຖະກິດປາຍແຫຼມ, ນຳເອົາຈຸດແຂງທີ່ມີເພື່ອສ້າງໃຫ້ເປັນຈຸດຂາຍ, ຍົກລະດັບຕໍ່ຍອດຄຸນນະພາບຄຳລາວຈາກແຮ່ທາດໃນດິນໃຫ້ກາຍເປັນຊັບສິນຄັງສະສົມສຳຮອງຂອງຊາດ, ເພື່ອພ້ອມກັນຮັບມືກັບທຸກໆສະຖານະການຄວາມຜັນຜວນຂອງເສດຖະກິດໂລກຢ່າງມີສະຖຽນລະພາບ ແລະ ທ່າອ່ຽງດີຂຶ້ນ. ການເປີດບໍລິການໂຮງງານກັ່ນຫຼອມວັດຖຸມີຄ່າລາວສາກົນໃນຄັ້ງນີ້ ໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຕັ້ງໃຈອັນແຮງກ້າ ທີ່ຈະຕອບສະໜອງໃຫ້ໄດ້ຕາມນະໂຍບາຍອັນສ່ອງໃສຂອງພັກ ແລະ ລັດຖະບານໃຫ້ທັນກັບສະພາບການ. ໂຮງງານແຫ່ງນີ້ໄດ້ຕິດຕັ້ງຫ້ອງທົດລອງວິເຄາະ ແລະ ເຄື່ອງຈັກລະບົບອັດຕະໂນມັດທີ່ທັນສະໄໝ, ປອດໄພ, ມີຄວາມແມ່ນຍຳສູງ ແລະ ເປັນມິດກັບສິ່ງແວດລ້ອມ, ຮັບປະກັນການຜະລິດທີ່ສະອາດ, ປາສະຈາກການທຳລາຍທຳມະຊາດ, ເຊິ່ງມີກຳລັງການຜະລິດ ຜະລິດ ແລະ ກັ່ນຫຼອມຄຳໄດ້ສູງເຖິງ 150 ຕົ້ນຕໍ່ປີ, ສາມາດກັ່ນຫຼອມຄວາມບໍລິສຸດຂອງຄຳໄດ້ຢ່າງໜ້ອຍ 99.99 ສ່ວນຮ້ອຍ ແລະ 99.999 ສ່ວນຮ້ອຍ, ອັນເປັນມາດຕະຖານທີ່ທົ່ວໂລກຍອມຮັບ ແລະ ຊື້ຂາຍແລກປ່ຽນໝູນວຽນໄດ້ຢ່າງຄ່ອງຕົວໃນຕະຫຼາດຄຳໂລກ. ນີ້ຄືການຢັ້ງຢືນວ່າ ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ຫຼື ລິບເມີແຫ່ງນີ້ ເປັນໂຮງງານອຸດສາຫະກຳກັ່ນຫຼອມຄຳແຫ່ງທຳອິດ ແລະ ແຫ່ງດຽວໃນປະເທດລາວ ທີ່ໄດ້ມາດຕະຖານສາກົນ ທີ່ຈະສາມາດຍົກລະດັບມາດຕະຖານຄຸນນະພາບຄຳລາວໄປເທົ່າທຽມໄດ້ກັບຄຳໂລກ. ທ່ານກ່າວອີກວ່າ ການພັດທະນາສ້າງຄວາມເຂັ້ມແຂງໃຫ້ແກ່ເສດຖະກິດມະຫາພາກ ຖືໄດ້ວ່າເປັນບຸລິມະສິດອັນດັບຕົ້ນໆຂອງຊາດ. ດັ່ງນັ້ນ, ໂຮງງານກັ່ນຫຼອມວັດຖຸມີຄ່າແຫ່ງນີ້ ຈຶ່ງຖືເປັນໂຄງລ່າງພື້ນຖານຫົວໃຈ ທີ່ຈະເຊື່ອມຕໍ່ ແລະ ເຮັດວຽກປະກອບເຂົ້າຮ່ວມກັນກັບທະນາຄານຄຳລາວຢ່າງເປັນລະບົບນິເວດດຽວກັນ, ແນໃສ່ສ້າງຄວາມເຂັ້ມແຂງໃຫ້ແກ່ຄັງສຳຮອງແຫ່ງຊາດ, ໂດຍການເຮັດໃຫ້ຄຳລາວກາຍເປັນຊັບສິນຫຼັກຊັບຄ້ຳປະກັນອັນໜັກແໜ້ນ, ເພີ່ມຄວາມໝັ້ນຄົງໃຫ້ແກ່ຄ່າເງິນກີບ, ເພີ່ມສະພາບຄ່ອງ, ລະດົມທຶນ ແລະ ສ້າງພູມຄຸ້ມກັນທາງເສດຖະກິດໃຫ້ປະເທດຊາດ. ພ້ອມດຽວກັນນີ້, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກ່າວມີຄຳເຫັນວ່າ ພິທີເປີດບໍລິການໂຮງງານກັ່ນຫຼອມວັດຖຸມີຄ່າລາວສາກົນໃນຄັ້ງນີ້ ບໍ່ແມ່ນພຽງແຕ່ການສະເຫຼີມສະຫຼອງຄວາມສຳເລັດຂອງໂຄງການໃດໜຶ່ງ, ແຕ່ມັນຄືສຽງແກແຫ່ງການປະກາດຄວາມພ້ອມທີ່ປະເທດລາວຈະກ້າວຂຶ້ນມີບົດບາດສຳຄັນໃນຕະຫຼາດຄຳ. ຄຳລາວຈະບໍ່ແມ່ນເປັນແຕ່ສິນຄ້າອີກຕໍ່ໄປ, ແຕ່ຈະເປັນຫຼັກຊັບຄ້ຳປະກັນຄ່າເງິນກີບ, ສ້າງຄວາມເຊື່ອໝັ້ນໃຫ້ແກ່ລະບົບເສດຖະກິດມະຫາພາກຂອງຊາດໃຫ້ມີຄວາມໝັ້ນຄົງ. ໂຄງການນີ້ແມ່ນໝາກຜົນອັນສົດໃສຂອງການຫັນເອົາທິດຊີ້ນຳຂອງພັກ ແລະ ລັດຖະບານ ກ່ຽວກັບການຫັນເປັນອຸດສາຫະກຳ ແລະ ທັນສະໄໝ ມາເປັນພາກປະຕິບັດທີ່ພົ້ນເດັ່ນ. ນີ້ຄືຄວາມພາກພູມໃຈອັນສູງສົ່ງຂອງພວກເຮົາ. ໂຮງງານແຫ່ງນີ້ຈະເປັນຕົວແທນໃຫ້ແກ່ອຸດສາຫະກຳຍຸກໃໝ່ ທີ່ເນັ້ນໃສ່ຄວາມທັນສະໄໝ ແລະ ໄປຕາມທິດທີ່ຍືນຍົງ. ນີ້ຄືຕົວແບບທີ່ຢັ້ງຢືນມາດຕະຖານອຸດສາຫະກຳຂອງລາວ ໃນການກ້າວໄປສູ່ລະດັບສາກົນແບບສະຫງ່າງາມ. ຈາກນັ້ນໃນພິທີ, ທ່ານນາຍົກລັດຖະມົນຕີຍັງໄດ້ເປັນກຽດຮ່ວມຕັດແຖບຜ້າ ແລະ ຫຼັນຄ້ອງ ເພື່ອເປີດໂຮງງານກັ່ນຫຼອມວັດຖຸມີຄ່າລາວສາກົນຢ່າງເປັນທາງການ. ວັນທີ 27 ມີນາ 2026 ໄດ້ມີກອງປະຊຸມສ້າງຕັ້ງອົງການລິຂະສິດຂອງນັກປະພັນເພງລາວ ຫຼື ລາສແຄບ ຂຶ້ນຢ່າງເປັນທາງການ ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ໄຊບັນດິດ ໄຊຍະວົງຄຳດີ ຮອງຫົວໜ້າກົມຊັບສິນທາງປັນຍາ, ມີບັນດານັກສິລະປິນ, ນັກປະພັນເພງ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີໄດ້ຜ່ານຮ່າງເອກະສານເປັນຕົ້ນແມ່ນ ຮ່າງກົດລະບຽບ ແລະ ແຜນເຄື່ອນໄຫວ ແລະ ເລືອກຕັ້ງເອົາຄະນະບໍລິຫານງານຂອງກຸ່ມນັກປະພັນເພງລາວ ເພື່ອກະກຽມສ້າງຕັ້ງອົງການລິຂະສິດຂອງນັກປະພັນເພງລາວ ຫຼື ລາສແຄບ ເພື່ອໃຫ້ເປັນຕົວແທນໃນການບໍລິຫານງານຮັກສາສິດ ແລະ ຜົນປະໂຫຍດອັນຊອບທຳໃຫ້ນັກປະພັນເພງ ກໍຄືສ້າງສັນໃຫ້ວົງການເພງໃນປະເທດເຮົາກ້າວໄປສູ່ສາກົນ. ໂອກາດນີ້ ທ່ານ ໄຊບັນດິດ ໄຊຍະວົງຄຳດີ ກ່າວວ່າ ອົງການລິຂະສິດຂອງນັກປະພັນເພງລາວ ເປັນອົງການຕາງໜ້າໃຫ້ນັກປະພັນເພງລາວ, ນັກຮ້ອງ, ນັກແຕ່ງເນື້ອຮ້ອງທຳນອງ ເພື່ອຈັດເກັບລິຂະສິດ ເພື່ອມາສ້າງອຸດສາຫະກຳກ່ຽວກັບດົນຕີຂອງລາວ, ສ້າງຄວາມເຂັ້ມແຂງອຸດສາຫະກຳດົນຕີຂອງລາວ, ເຮັດໃຫ້ເພງຂອງລາວມີລາຍຮັບຈາກການເກັບຄ່າລິຂະສິດ, ເຮັດໃຫ້ນັກປະພັນເພງ, ນັກຮ້ອງ, ຄ້າຍເພງ ມີກຳລັງໃຈໃນການສ້າງສັນຜົນງານ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍຊັບສິນທາງປັນຍາ, ເຊິ່ງຮັບຮູ້ສິດທາງດ້ານຈະລິຍະທຳ ແລະ ຮັບຮູ້ສິດທາງດ້ານເສດຖະກິດຂອງນັກປະພັນເພງ. ສະນັ້ນ, ອົງການດັ່ງກ່າວຈະມາເປັນຕົວແທນໃຫ້ຜູ້ສ້າງສັນຜົນງານໃນການຈັດເກັບຄ່າລິຂະສິດ, ບໍ່ວ່າຈະເປັນລິຂະສິດໃນການເປີດເພງໃນແອັບຕ່າງໆອອນລາຍ, ແອັບຕ່າງໆຂອງຮ້ານອາຫານ, ຄາຣາໂອເກະ ຫຼື ງານຄອນເສີດຕ່າງໆ, ເປັນການສ້າງອຸດສາຫະກຳດົນຕີສ້າງສັນຂອງປະເທດລາວ ໃຫ້ມີການພັດທະນາ ແລະ ກ້າວໜ້າຂຶ້ນເລື້ອຍໆ, ປະກອບສ່ວນໃນການສ້າງສາເສດຖະກິດຂອງປະເທດເຮົາ. ເປົ້າໝາຍການສ້າງຕັ້ງອົງການລິຂະສິດຂອງນັກປະພັນເພງລາວນີ້ແມ່ນ ຈຸດປະສົງແມ່ນເພື່ອເປັນອົງການຕາງໜ້າໃຫ້ກັບນັກປະພັນເພງລາວ, ນັກຮ້ອງ, ນັກແຕ່ງເນື້ອຮ້ອງ, ນັກແຕ່ງທຳນອງ. ເພື່ອຫຍັງ? ເພື່ອມາເອີ້ນວ່າຈັດເກັບລິຂະສິດເນາະ ຂອງການແຕ່ງເພງ, ເຊິ່ງຫຼັງຈາກມີອົງການດັ່ງກ່າວນີ້ ເອີ້ນວ່າເຮົາຊິສາມາດ ເອີ້ນວ່າສ້າງອຸດສາຫະກຳກ່ຽວກັບດົນຕີຂອງລາວນີ້ ເອີ້ນວ່າສ້າງຄວາມເຂັ້ມແຂງໃຫ້ກັບອຸດສາຫະກຳດົນຕີລາວເນາະ, ເຮັດໃຫ້ເພງຂອງລາວນີ້ມີລາຍຮັບຈາກການເກັບຄ່າລິຂະສິດນີ້ ເຮັດໃຫ້ ນັກແຕ່ງເພງ, ນັກຮ້ອງເນາະ, ຄ້າຍເພງ ມີກຳລັງໃຈເນາະ ໃນການສ້າງສັນຜົນງານເນາະ, ໂດຍສະເພາະແມ່ນການຈັດຕັ້ງປະຕິບັດກົດໝາຍວ່າດ້ວຍຊັບສິນທາງປັນຍາ ທີ່ກົດໝາຍຊັບສິນທາງປັນຍາຂອງເຮົານີ້ຮັບຮູ້ສິດທາງດ້ານຈະລິຍະທຳ ແລະ ສິດທາງດ້ານເສດຖະກິດຂອງນັກປະພັນເພງ ຫຼືວ່າຜູ້ສ້າງສັນຜົນງານ. ສະນັ້ນແລ້ວ ອົງການດັ່ງກ່າວນີ້ຈະມາເປັນຕົວແທນໃຫ້ກັບຜູ້ສ້າງສັນຜົນງານໃນການ ເອີ້ນວ່າຈັດເກັບຄ່າລິຂະສິດ, ບໍ່ວ່າຈະເປັນຄ່າລິຂະສິດໃນການເປີດເພງໃນປັດຈຸບັນນີ້ໃນໂລກອອນລາຍ ຫຼືວ່າໃນແອັບຕ່າງໆເນາະ ຢູ່ໃນອອນລາຍ ຫຼືວ່າການເປີດເພງຢູ່ໃນຮ້ານອາຫານ, ຢູ່ໃນຄາຣາໂອເກະບໍ ຫຼືແມ້ແຕ່ຢູ່ໃນຄອນເສີດຕ່າງໆເນາະ. ອັນນີ້ເອີ້ນວ່າເປັນການສ້າງອຸດສາຫະກຳດົນຕີ ຫຼືວ່າສ້າງອຸດສາຫະກຳສ້າງສັນຂອງປະເທດລາວໃຫ້ມີການພັດທະນາ ແລະ ກ້າວໜ້າໄປເລື້ອຍໆ, ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດເນາະ, ປະກອບສ່ວນເຂົ້າໃນການສ້າງສາເສດຖະກິດສັງຄົມຂອງ ສປປ ລາວເນາະ, ເຮັດໃຫ້ປະເທດລາວນີ້ເນາະ ປະກອບສ່ວນເຂົ້າໃນ ເອີ້ນວ່າການສ້າງເສດຖະກິດທີ່ເປັນເອກະລາດຢ່າງແທ້ຈິງເນາະ. ໂອກາດທີ່ເຂົ້າຮ່ວມໃນກອງປະຊຸມຄັ້ງນີ້, ທ່ານ ອະທິສັກ ລັດຕະນະວົງ ຫຼື ສັກ ວົງເຊວ ຕາງໜ້ານັກສິລະປິນກໍໄດ້ໃຫ້ສຳພາດວ່າ. ກະມື້ນີ້ກະມາປະຊຸມກ່ຽວກັບການສ້າງຕັ້ງອົງກອນລິຂະສິດເນາະ ນັກປະພັນເພງລາວ ກະຢູ່ທົ່ວໂລກນີ້ເຂົາເຈົ້າຄົບຮອບ 100 ປີລະ ຖ້າເປັນຕົວສາກົນ. ບ້ານເຮົານະ ເຂົາຈັດຕັ້ງ 100 ປີທີ່ຜ່ານມາແມ່ນຫຍັງ? ໝາຍຄວາມວ່າສິ່ງທີ່ໄດ້ຂອງນັກປະພັນເນາະ ເພງຫັ້ນນະ ເຂົາເຈົ້າໄດ້ມາເປັນ 100 ປີແລ້ວ. ບັດນີ້ເຮົາກະຊິເລີ່ມເປັນຈຸດດີໃຫ້ຜູ້ທີ່ເປັນນັກຂຽນນັກແຕ່ງ ຊິໄດ້ຮູ້ວ່າຄຸນຄ່າຂອງເພງ ເນື້ອເພງເນື້ອຫຍັງເຮົາຫັ້ນນະ ມັນບໍ່ແມ່ນອັນທີ່ວ່າຂາຍເທື່ອດຽວຖິ້ມໄປເນາະ ຫຼືວ່າມັນແຕ່ງຂຶ້ນມາໄດ້ເງິນກ້ອນໜຶ່ງແລ້ວກໍຖິ້ມໄປ. ມັນບໍ່ໄດ້ມື້ນີ້ ມັນຊິໄດ້ມື້ໜ້າ ມັນຊິເປັນມູນໃຫ້ກັບລູກກັບຫຼານເນາະ ຊິເປັນກຽດຂອງຄອບຄົວ. ຖືວ່າເພງໃດທີ່ມັນເປັນເພງດັງ ເພງລະດັບຊາດ ເພງທີ່ຖືກຢິບຂຶ້ນມາກາຍເປັນເພງທີ່ວ່າເປັນເພງຂອງຍຸກສະໄໝຫັ້ນນະ ກະແຮ່ງຊິມີຄວາມໝາຍຫຼາຍ. ການສ້າງການລາສແຄບນີ້ກະແມ່ນຈຸດດີ ຄືເພິ່ນຊິເຂົ້າໄປໃຊ້ລະບົບສາກົນເນາະ ໃນການເຮັດກົດໝາຍກ່ຽວກັບເລື່ອງລິຂະສິດນີ້ແຫຼະ ກ່ຽວກັບຊັບສິນທາງປັນຍາເນາະ ຮ່ວມກັບກົມຊັບສິນແດ່ເນາະ ເພື່ອແບ່ງ ແລ້ວກະນອກຈາກນັ້ນກະຍັງມີຊ່ອຍໃນການຍຸຕິຂໍ້ຂັດແຍ່ງຕ່າງໆ ວ່າຜ່ານມາປະເທດເຮົາບໍ່ເຄີຍມີເນາະ ກ່ຽວກັບເລື່ອງລິຂະສິດ. ຫາກໍມີມາແດ່ ຫົວຊາແດ່ ບໍ່ຫົວຊາແດ່ ຮູ້ແດ່ ບໍ່ຮູ້ແດ່ ບາງຄົນບໍ່ຮູ້ວ່າສິດຕົວເອງແມ່ນຫຍັງ ກະຖິ້ມໄປເນາະ. ບັດຮອດມື້ໜຶ່ງ ບັດຮອດຍຸກຢູທູບໄດ້ເງິນ ເອົ້າ ເພງນັ້ນຂ້ອຍແຕ່ງ ຂ້ອຍຢາກໄດ້ຄືນ ຂ້ອຍຢາກໄດ້ນີ້ ໃຜຊິມາເປັນຕົວກາງ ມີກົດລະບຽບຕົວໃດ ເປັນກົດທີ່ອ້າງອີງ ບໍ່ແມ່ນຄົນສອງຄົນໄປຖາມກັນເນາະ ໃຫ້ຜູ້ແຕ່ງໄປຖາມນຳຜູ້ຊື້ ໃຫ້ຜູ້ຊື້ມາຜິດກັບຜູ້ແຕ່ງ. ຈາກໂຕນີ້ຊິເປັນອົງກອນທາງການທີ່ຊິເບິ່ງແຍງໂຕນີ້ ແລ້ວພວກເຮົາກໍຊິໄດ້ມີໝ່ອງເຂົາເຈົ້າວ່າເສົາຕັ້ງເນາະ ມີກົດລະບຽບເປັນກາງ ໃຫ້ພວກເຮົາໄດ້ແກ້ໄຂບັນຫາຕ່າງໆເຫຼົ່ານີ້. ແລະທີ່ສຳຄັນກໍແມ່ນກໍຊິໄດ້ເຫັນແລ້ວວ່າ ຄຸນຄ່າຂອງເນື້ອເພງ ຂອງບົດປະພັນທີ່ເຮົາແຕ່ງ ມັນຊິຢູ່ຍືນຍາວເນາະ ມັນຊິສິບຊິຊາວ ຊັ້ນໄດ້ຢູ່ໄປຕະຫຼອດຈົນເຊັ່ນລູກເຊັ່ນຫຼານ. ໂຕນີ້ກໍຖືວ່າເປັນການກ້າວໃໝ່ຂອງບ້ານເຮົາ ຊ້າແດ່ ແຕ່ກໍຊິເລີ່ມຕົ້ນໄປຢ່າງເຂັ້ມແຂງ. ຫວັງວ່າມື້ນີ້ກໍຊິເລືອກຕັ້ງຄະນະຊຸດທຳອິດບໍລິຫານ ເພາະວ່າທັງເກົ້າທ່ານນີ້ກໍຊິເຂົ້າມາເບິ່ງແຍງ ແລ້ວກໍສ້າງກົດ ລວມໂຕກັນເພື່ອເຮັດກົດລະບຽບຕ່າງໆ ເພື່ອເປັນ ອາຈານ ສົມສະໜິດ ໄຊຊະນະວົງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາຄູອາຈານ, ນ້ອງນັກຮຽນ ແລະ ພໍ່ແມ່ຜູ້ປົກຄອງເຂົ້າຮ່ວມ. ໃນພິທີ ອາຈານ ສົມສະໜິດ ໄຊຊະນະວົງ ໄດ້ລາຍງານບົດສະຫຼຸບການສອບເສັງນັກຮຽນເກັ່ງຊັ້ນປະຖົມ ແລະ ມັດທະຍົມ ຂອງຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ສົກຮຽນ 2025-2026 ວ່າ ການສອບເສັງຄັດເລືອກນັກຮຽນເກັ່ງນີ້ ແມ່ນເພື່ອພັດທະນາການສອນຂອງຄູອາຈານ ແລະ ດ້ານການຮຽນຂອງນັກຮຽນຜູ້ທີ່ມີພອນສະຫວັນໃນດ້ານການຮຽນດີ, ຮຽນເກັ່ງ. ຊັ້ນປະຖົມສຶກສາຂັ້ນ ປ.5 ໃນວິຊາພາສາລາວຫັດແຕ່ງ, ວິຊາຄະນິດສາດ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນມັດທະຍົມສຶກສາຕອນຕົ້ນ ມ.4 ແລະ ມັດທະຍົມສຶກສາຕອນປາຍ ມ.7 ໃນວິຊາພາສາລາວວັນນະຄະດີ, ຄະນິດສາດ, ເຄມີສາດ ແລະ ຟີຊິກສາດ. ພ້ອມກັນນັ້ນກໍເພື່ອເປັນການກວດກາຄວາມສາມາດຂອງຜູ້ບໍລິຫານການສຶກສາທາງພາກລັດ ແລະ ເອກະຊົນ ໃນການຄຸ້ມຄອງບໍລິຫານພັດທະນາທາງດ້ານວິຊາການແຕ່ລະໂຮງຮຽນພາຍໃນເມືອງ. ເຊິ່ງໃນການດຳເນີນການສອບເສັງ ສາມາດສະຫຼຸບໄດ້ວ່າ ນັກຮຽນເຂົ້າຮ່ວມສອບເສັງນັກຮຽນເກັ່ງຊັ້ນປະຖົມສຶກສາ ປ.5 ມີທັງໝົດ 331 ນ້ອງ, ຍິງ 154 ນ້ອງ. ສາມາດຄັດເລືອກນັກຮຽນທີ່ຈະໄປສອບເສັງຂັ້ນນະຄອນຫຼວງວຽງຈັນໄດ້ທັງໝົດ 47 ນ້ອງ, ຍິງ 30 ນ້ອງ ໃນວິຊາພາສາລາວຫັດແຕ່ງ, ຄະນິດສາດ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນມັດທະຍົມ ມ.4 ມີທັງໝົດ 217 ນ້ອງ, ຍິງ 137 ນ້ອງ, ຄັດເລືອກໄດ້ 44 ນ້ອງ, ຍິງ 28 ນ້ອງ. ຊັ້ນມັດທະຍົມ ມ.7 ເຂົ້າຮ່ວມສອບເສັງທັງໝົດ 164 ນ້ອງ, ຍິງ 110 ນ້ອງ, ຄັດເລືອກໄດ້ 50 ນ້ອງ, ຍິງ 32 ນ້ອງ. ໃນນີ້ມີສີ່ວິຊາຄື ວິຊາພາສາລາວວັນນະຄະດີ, ວິຊາຄະນິດສາດ, ວິຊາເຄມີສາດ ແລະ ວິຊາຟີຊິກສາດ. ໃນຕອນທ້າຍພິທີກໍໄດ້ມີການຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍໂຮງຮຽນ, ຄູອາຈານ ແລະ ນັກຮຽນ ເພື່ອຍ້ອງຍໍໃຫ້ແກ່ການສອນດີຮຽນເກັ່ງ, ຢັ້ງຢືນເຖິງການຄຸນນະພາບຂອງການສຶກສາທົ່ວເມືອງໄຊເສດຖາ. ທັງນີ້ກໍເພື່ອເຮັດໃຫ້ມີຄວາມກະຕືລືລົ້ນໃນການກໍ່ສ້າງ ແລະ ສົ່ງເສີມນັກຮຽນທີ່ມີພອນສະຫວັນຮຽນເກັ່ງເຂົ້າສອບເສັງ ເພື່ອເປັນການຢັ້ງຢືນເຖິງ ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ມີນາ 2026 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມ ແລະ ເປັນປະທານຂອງປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ເບນນິຕາ ຊັມເມີວິວ ຮອງເອກອັກຄະລັດຖະທູດປະຈຳອົດສະຕາລີ, ມີຜູ້ຕາງໜ້າຈາກພະແນກສຶກສາທິການ ແລະ ກິລາທຸກແຂວງ, ຫ້ອງການສຶກສາທິການ ແລະ ກິລາເມືອງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ປະລິນຍາເອກ ນາງ ດາລາວອນ ກິດຕິພັນ ໄດ້ກ່າວວ່າ, ດ້ວຍການຮ່ວມມືຢ່າງໃກ້ຊິດລະຫວ່າງກະຊວງສຶກສາທິການ ແລະ ກິລາ ແລະ ລັດຖະບານອົດສະຕາລີ ໄດ້ສ້າງແຜນໂຄສະນາສົ່ງເສີມການສຶກສານີ້ ເພື່ອແກ້ໄຂບັນຫາຮີບດ່ວນໃນຂະແໜງການສຶກສາ, ລວມເຖິງການຫຼຸດລົງຂອງອັດຕາການເຂົ້າຮຽນຂອງນັກຮຽນ ແລະ ຄວາມຕ້ອງການທີ່ຈະສົ່ງເສີມ ແລະ ຮັກສາຄູທີ່ມີທັກສະໃຫ້ສືບຕໍ່ອາຊີບ. ເລື່ອງສັ້ນເຫຼົ່ານີ້ສະແດງໃຫ້ເຫັນວ່າການສຶກສາມີຄວາມສຳຄັນ ແລະ ຮັບຮູ້ເຖິງບົດບາດສຳຄັນຂອງຜູ້ເຮັດວຽກໃນຂະແໜງການສຶກສາກໍຄືຄູ, ພ້ອມດ້ວຍສະມາຊິກຊຸມຊົນ, ພໍ່ແມ່ຜູ້ປົກຄອງ ແລະ ນັກຮຽນໃນການສ້າງອະນາຄົດຂອງປະເທດຊາດ. ຫົວໃຈສຳຄັນຂອງແຜນໂຄສະນາແມ່ນຂໍ້ຄວາມສຳຄັນໜຶ່ງທີ່ພວກເຮົາຕ້ອງການໃຫ້ຜູ້ຊົມຈົດຈຳວ່າ ການສຶກສາບໍ່ແມ່ນພຽງແຕ່ການໄດ້ເຮັດວຽກງານທຳເທົ່ານັ້ນ, ແຕ່ການສຶກສາຍັງຊ່ວຍໃຫ້ໄດ້ຮັບທັກສະ, ຮູ້ຈັກຄົ້ນຄິດແບບວິເຄາະ ແລະ ການມີອິດສະຫຼະພາບໃນການສ້າງອະນາຄົດຂອງຕົນເອງ. ຈາກນັ້ນ, ທ່ານນາງ ເບນນິຕາ ຊັມເມີວິວ ກໍໄດ້ມີຄວາມເຫັນວ່າ ລັດຖະບານອົດສະຕາລີມີຄວາມພູມໃຈທີ່ໄດ້ສະໜັບສະໜູນກະຊວງສຶກສາທິການ ແລະ ກິລາ ໃນການພັດທະນາບຸລິມະສິດຂອງຕົນ, ນັບແຕ່ການພັດທະນາຫຼັກສູດ ແລະ ການພັດທະນາວິຊາຊີບຄູ ໄປຈົນເຖິງການປ່ຽນແປງທັດສະນະຄະຕິຂອງປະຊາຊົນກ່ຽວກັບການຮຽນ. ແຜນໂຄສະນາຄັ້ງນີ້ຖືກອອກແບບມາເພື່ອກະຕຸ້ນການປ່ຽນແປງຜ່ານເລື່ອງສັ້ນທີ່ມີແຮງບັນດານໃຈເຂົ້າເຖິງຄວາມຮູ້ສຶກ ແລະ ຈິດໃຈຂອງຫຼາຍຄົນຢ່າງກວ້າງຂວາງ. ເປົ້າໝາຍຂອງພວກເຮົາແມ່ນເພື່ອປ່ຽນແປງວິທີທີ່ຜູ້ຄົນຄິດຕໍ່ກັບການສຶກສາ, ເພື່ອສະແດງໃຫ້ນັກຮຽນ ແລະ ພໍ່ແມ່ເຫັນວ່າ ການສຶກສາເພີ່ມໂອກາດ, ສ້າງທັກສະທີ່ສຳຄັນ ແລະ ຊ່ວຍໃຫ້ຄົນຜູ້ໜຶ່ງສ້າງອະນາຄົດຂອງຕົນເອງ. ເຖິງແມ່ນວ່າເລື່ອງລາວໃນວິດີໂອຕ່າງໆເປັນເລື່ອງທີ່ແຕ່ງຂຶ້ນມາ, ແຕ່ໄດ້ຮັບແຮງບັນດານໃຈຈາກປະສົບການຕົວຈິງ, ເພື່ອສະແດງເຖິງເລື່ອງລາວທີ່ໜ້າສົນໃຈ, ສະທ້ອນຄວາມຮູ້ສຶກ, ເນັ້ນໃຫ້ເຖິງສິ່ງທ້າທາຍທີ່ມັກຈະພົບ ແລະ ສົ່ງຂໍ້ຄວາມທີ່ຊັດເຈນໃຫ້ຜູ້ຊົມເຂົ້າໃຈ ແລະ ເຊີນຊວນປະຕິບັດ. ສຳລັບວິດີໂອໃໝ່ສອງເລື່ອງທີ່ເປີດຕົວໃນງານແມ່ນເລື່ອງຄວາມຝັນ ແລະ ເລື່ອງໝູ່ບ້ານທີ່ໃຫ້ຄວາມສຳຄັນແກ່ການສຶກສາ. ເລື່ອງຄວາມຝັນແມ່ນເປັນເລື່ອງລາວທີ່ເຕັມໄປດ້ວຍຄວາມສະເທືອນອາລົມຂອງເດັກຍິງຜູ້ໜຶ່ງທີ່ມີຄວາມມຸ່ງໝັ້ນໃນການຮຽນ. ລາວມາຈາກຄອບຄົວຊົນເຜົ່າ, ລາວຂຽນຈົດໝາຍຈາກໃຈເຖິງພໍ່ແມ່ທີ່ທຸກຍາກເພື່ອຂໍການສະໜັບສະໜູນ ໃຫ້ລາວໄດ້ສືບຕໍ່ການຮຽນ ແລະ ເຮັດຄວາມຝັນຂອງຕົນ. ໃນເລື່ອງແມ່ນມີພາບທີ່ສົ່ງເສີມຄວາມສະເໝີພາບຍິງຊາຍ ໂດຍການຊຸກຍູ້ໃຫ້ເດັກຍິງສືບຕໍ່ອາຊີບໃນສາຍວິທະຍາສາດ, ເຕັກໂນໂລຊີ, ວິສະວະກຳ ແລະ ຄະນິດສາດ. ສ່ວນເລື່ອງໝູ່ບ້ານທີ່ໃຫ້ຄວາມສຳຄັນແກ່ການສຶກສາ ບອກເລົ່າເລື່ອງລາວຂອງໝູ່ບ້ານແຫ່ງໜຶ່ງ ທີ່ສາມັກຄີກັນເພື່ອສ້າງອະນາຄົດທີ່ຈະເລີນຮຸ່ງເຮືອງຫຼາຍຂຶ້ນ ແລະ ນຳພາເດັກນ້ອຍກັບຄືນມາໂຮງຮຽນ ໂດຍເນັ້ນໃຫ້ເຫັນພະລັງງານຂອງຄວາມສາມັກຄີ. ໃນເລື່ອງມີເລື່ອງລາວທີ່ສົ່ງເສີມການຮຽນຮ່ວມຂອງເດັກພິການທີ່ເຂົ້າໂຮງຮຽນ ແລະ 20 ປີຕໍ່ມາໄດ້ກາຍເປັນຄູ. ເລື່ອງຍັງໄດ້ສະແດງໃຫ້ເຫັນບົດຮຽນທີ່ກ່ຽວຂ້ອງກັບການປ່ຽນແປງຂອງດິນຟ້າອາກາດ, ໂດຍມີສາກທີ່ນັກຮຽນເຮັດການທົດລອງຜົນກະທົບຂອງນ້ຳຖ້ວມ. ວິດີໂອໃໝ່ສອງເລື່ອງນີ້ເປັນວິດີໂອ ເພື່ອສົ່ງເສີມຂໍ້ຄວາມໃຫ້ຄົບຖ້ວນ ຮ່ວມກັບວິດີໂອທີ່ອອກຜ່ານມາ. ພາຍຫຼັງຮັບຊົມວິດີໂອຈົບທັງສອງເລື່ອງແລ້ວ, ໃນພິທີຜູ້ເຂົ້າຮ່ວມຍັງໄດ້ຮັບຟັງການບອກເລົ່າປະສົບການເລື່ອງຈິງຈາກຜູ້ທີ່ໄດ້ມີຊີວິດທີ່ດີຍ້ອນເຂົາເຈົ້າເຊື່ອໝັ້ນໃນການສຶກສາ. ຈາກນັ້ນກໍໄດ້ມີການມອບຮັບໃບຍ້ອງຍໍໃຫ້ກັບບຸກຄົນ ແລະ ອົງການຈັດຕັ້ງ ກ້າວກະໂດດ. ຂໍ້ມູນດັ່ງກ່າວໄດ້ເປີດເຜີຍໃຫ້ຮູ້ໃນໂອກາດທີ່ອົງການອາຫານໂລກປະຈຳລາວ ຫຼື WFP ຈັດກິດຈະກຳພົບປະແລກປ່ຽນຂໍ້ມູນຂ່າວສານກັບສື່ມວນຊົນລາວ ເມື່ອບໍ່ດົນມານີ້ ໂດຍທ່ານ ມາກ ອານເດຣ ໂປລສ ຜູ້ຕາງໜ້າ ແລະ ອຳນວຍການອົງການອາຫານໂລກປະຈຳລາວ ໄດ້ເຜີຍແຜ່ຕົວເລກທີ່ໜ້າປະທັບໃຈ ແລະ ສິ່ງທ້າທາຍຈາກການລົງເຄື່ອນໄຫວໃນ 15 ແຂວງ, ຍົກເວັ້ນນະຄອນຫຼວງວຽງຈັນ, ບໍລິຄຳໄຊ ແລະ ໄຊສົມບູນ. ໃນທັງໝົດ 59 ເມືອງຈາກ 148 ເມືອງທົ່ວປະເທດ ໄດ້ໃຫ້ການຊ່ວຍເຫຼືອ 300,000 ກວ່າຄົນ, ໃນນັ້ນມີ 6,000 ກວ່າຄົນເປັນຜູ້ເສຍອົງຄະ. ພ້ອມນັ້ນ WFP ໄດ້ລົງທຶນໄປທັງໝົດ 22 ລ້ານໂດລາ ເພື່ອຈັດຕັ້ງປະຕິບັດວຽກງານໃນຫ້າຈຸດປະສົງຫຼັກ ກໍຄື ຂະຫຍາຍ ແລະ ເສີມສ້າງຄວາມເຂັ້ມແຂງໃນແຜນງານອາຫານທ່ຽງແຫ່ງຊາດ, ສະໜັບສະໜູນການປ້ອງກັນການຂາດອາຫານ, ສ້າງຄວາມເຂັ້ມແຂງໃຫ້ຊຸມຊົນຮັບມືກັບການປ່ຽນແປງຂອງດິນຟ້າອາກາດ, ການຄຸ້ມຄອງໄພພິບັດ ແລະ ວຽກງານປົກປ້ອງສັງຄົມ, ຊ່ວຍເຫຼືອລັດຖະບານໃນການຕອບໂຕ້ໄພພິບັດ ແລະ ສະໜັບສະໜູນລັດຖະບານໃນວຽກງານພາລາທິການ. ເຊິ່ງສິ່ງທີ່ພົ້ນເດັ່ນແມ່ນໄດ້ໃຫ້ການຊ່ວຍເຫຼືອເດັກນ້ອຍນັກຮຽນເຖິງ 198,800 ຄົນໃນ 1,609 ໂຮງຮຽນ, ເຊິ່ງກວມເອົາ 35 ສ່ວນຮ້ອຍຂອງໂຮງຮຽນປະຖົມທົ່ວປະເທດ. ລັດຖະບານໄດ້ເພີ່ມງົບປະມານດ້ານອາຫານທ່ຽງຂຶ້ນເຖິງ 400 ສ່ວນຮ້ອຍ, ສົ່ງຜົນໃຫ້ອັດຕາການເຂົ້າຮຽນໃນໂຮງຮຽນເປົ້າໝາຍເພີ່ມຂຶ້ນຢ່າງກ້າວກະໂດດຈາກ 4 ສ່ວນຮ້ອຍໃນປີ 2024 ມາເປັນ 97 ສ່ວນຮ້ອຍໃນປີ 2025. ພ້ອມນັ້ນ, ການປັບປຸງພື້ນຖານໂຄງລ່າງ ແມ່ນໄດ້ສ້າງລະບົບນ້ຳປະປາ 181 ແຫ່ງ ແລະ ໂຮງຄົວມາດຕະຖານ 187 ແຫ່ງ ໃນ 13 ແຂວງ ເພື່ອຍົກລະດັບສຸຂະອະນາໄມໃນໂຮງຮຽນ. ສ່ວນການສົ່ງເສີມເສດຖະກິດທ້ອງຖິ່ນ ແມ່ນໄດ້ມີການເຊື່ອມໂຍງກະສິກອນລາຍຍ່ອຍ 2,990 ຄົນ ໃຫ້ເປັນຜູ້ສະໜອງວັດຖຸດິບອາຫານແກ່ໂຮງຮຽນ, ພ້ອມທັງໄດ້ຮັບການຝຶກອົບຮົມ ແລະ ສະໜັບສະໜູນອຸປະກອນການຜະລິດ. ຄຽງຄູ່ກັບຜົນສຳເລັດ ກໍຍັງມີຫຼາຍດ້ານທີ່ເປັນສິ່ງທ້າທາຍ, ໂດຍສະເພາະໜຶ່ງໃນ 10 ຄອບຄົວຂອງແຂວງພາກເໜືອ ແລະ ພາກໃຕ້ຍັງປະເຊີນກັບຄວາມບໍ່ໝັ້ນຄົງດ້ານສະບຽງອາຫານ ແລະ 56 ສ່ວນຮ້ອຍຂອງຄອບຄົວບໍ່ສາມາດກຸ້ມຕົນເອງໃນການຊື້ອາຫານທີ່ມີໂພຊະນາການໄດ້. ເດັກນ້ອຍໜຶ່ງໃນສາມມີພາວະເຕ້ຍ ແລະ ໜຶ່ງໃນ 10 ມີພາວະຈ່ອຍຜອມ. ສະນັ້ນ, ໄລຍະ 5 ປີຂ້າງໜ້າ ຫຼື ໃນກ້າວຕໍ່ໄປ 2027 ຫາ 2031 WFP ໄດ້ວາງແຜນຍຸດທະສາດໄວ້ສາມປະການ ກໍຄື ໃຫ້ປະຊາຊົນໄດ້ຮັບໂພຊະນາການທີ່ດີຕະຫຼອດປີ ຜ່ານຕ່ອງໂສ້ມູນຄ່າອາຫານທ້ອງຖິ່ນ, ເສີມສ້າງຂີດຄວາມສາມາດຂອງລະບົບລັດໃຫ້ມີຄວາມສາມາດໃນການແກ້ໄຂບັນຫາຄວາມບໍ່ໝັ້ນຄົງທາງດ້ານອາຫານ ແລະ ການຂາດໂພຊະນາການ, ຊ່ວຍເຫຼືອປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກວິກິດການ ໃຫ້ສາມາດກຸ້ມຕົນເອງໄດ້ໂດຍຜ່ານລະບົບແຫ່ງຊາດທີ່ເຂັ້ມແຂງກວ່າເກົ່າ. ທ່ານ ພູວັນ ພູເລືອງຫົງ ຮອງປະທານສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ໄດ້ກ່າວວ່າ ສະໂມສອນ V2A ໃນນະຄອນຫຼວງວຽງຈັນ ໄດ້ມີໂອກາດນຳພານັກກິລາເດີນທາງໄປເຂົ້າຮ່ວມລາຍການແຂ່ງຂັນຢູ່ປະເທດໄທ ຄືພາກອີສານຂອງໄທ ທີ່ຈັດຂຶ້ນຢູ່ແຂວງ ຫຼື ຈັງຫວັດຂອນແກ່ນ ໃນວັນທີ 15 ມີນາ 2026 ໄດ້ສົ່ງນັກກິລາໄປ 17 ນ້ອງ, ມີຫຼາຍລຸ້ນອາຍຸທີ່ໂດດເດັ່ນ ແລະ ຄວ້າຫຼຽນລາງວັນໄດ້ສອງນ້ອງ ຄື ລຸ້ນ 13 ຫາ 14 ປີ ແລະ ລຸ້ນ 14 ຫາ 15 ປີ. ຕາມເບິ່ງຜົນງານເຫັນວ່າຜູ້ທີ່ບໍ່ໄດ້ຫຼຽນກໍບໍ່ນ້ອຍໜ້າຕໍ່ກັບນັກກິລາເພື່ອນບ້ານ, ເຫັນວ່າໃກ້ຄຽງກັນ. ເຮົາພະຍາຍາມພັດທະນາເລື່ອງເຕັກນິກ, ເລື່ອງກຳລັງ ແລະ ທັກສະອື່ນໆ. ປັດຈຸບັນ ສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ແມ່ນໄດ້ມີການຝຶກຊ້ອມນັກກິລາທຸກວັນ ເພື່ອສ້າງຄວາມພ້ອມກຽມເຂົ້າຮ່ວມແຂ່ງຂັນຢູ່ແຂວງສະກົນນະຄອນໃນເດືອນກໍລະກົດ, ໂດຍມີແຜນພັດທະນາກິລາລອຍນ້ຳເລີ່ມຈາກອະນຸຊົນ ແລະ ເຍົາວະຊົນ ແຕ່ອາຍຸ 5 ປີຂຶ້ນໄປ ຈົນຮອດມັດທະຍົມ 15 ຫາ 16 ປີ ເພື່ອພັດທະນາໃຫ້ໄດ້ມາດຕະຖານ, ສ້າງຄວາມພ້ອມ ກຽມເຂົ້າຮ່ວມງານມະຫະກຳກິລາແຫ່ງຊາດທີ່ແຂວງຈຳປາສັກ 2028. ເນື່ອງຈາກໃນຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໄລຍະຜ່ານມາ, ກິລາລອຍນ້ຳກໍເປັນປະເພດກິລາໜຶ່ງທີ່ຄວ້າຫຼຽນລາງວັນໄດ້ຫຼາຍທີ່ສຸດໃຫ້ກັບເຈົ້າພາບ. ສະໂມສອນຢູ່ໃນນະຄອນຫຼວງເຮົາເນາະ ໄດ້ມີໂອກາດທີ່ໄດ້ເຂົ້າຮ່ວມການແຂ່ງຂັນຊິງແຊມແຫ່ງປະເທດໄທພາກ 3 ກໍຄືພາກອີສານຂອງໄທ ລວມທັງໝົດ 17 ຈັງຫວັດຂອງເຂົາເນາະ ທີ່ຈັດຂຶ້ນຢູ່ທີ່ຂອນແກ່ນເມື່ອວັນທີ 15 ມີນາເມື່ອຜ່ານມາເນາະ. ຂ້າພະເຈົ້ານີ້ໃນນາມຮອງປະທານສະຫະພັນນະຄອນຫຼວງ ກໍໄດ້ລົງໄປຕິດຕາມ ຢ່າງໃກ້ຊິດກັບນັກກິລາຂອງນະຄອນຫຼວງເຮົາ ວ່າມີຜົນງານເຊິ່ງແບບໃດແດ່ ແລ້ວມີຜົນງານແນວໃດ ມີຂໍ້ບົກຜ່ອງໂຕໃດ ໂຕທີ່ຍັງບໍ່ໄດ້ຄາດໝາຍ ໂຕໃດທີ່ໄດ້ຄາດໝາຍ ເຮົາກໍຈະນຳອອກມາລາຍງານ ແລະ ເປັນຄຳເຫັນໃນກອງປະຊຸມ ແລ້ວກະຊິວ່າປັບປຸງຂຶ້ນຕື່ມ. ຊິງແຊມແຫ່ງປະເທດໄທຢູ່ຂອນແກ່ນຫວ່າງແລ້ວນີ້ ແມ່ນເຮົາສົ່ງນັກກິລາໄປ 17 ນ້ອງ ດ້ວຍແຕ່ 17 ນ້ອງນີ້ກໍມີຫຼາຍລຸ້ນອາຍຸກັນ ແລ້ວໃນນັ້ນນີ້ທີ່ໂດດເດັ່ນ ໄດ້ຫຼຽນ ກໍມີຢູ່ສອງນ້ອງ ລຸ້ນອາຍຸ 13 14 ປີ ແລະ 14 15 ປີ ແລະ ຕາມເບິ່ງຜົນງານຂອງເດັກນ້ອງນັກກິລາເຮົາ ກະຜູ້ທີ່ບໍ່ໄດ້ຫຼຽນ ກະບໍ່ແມ່ນວ່ານ້ອຍໜ້າຕໍ່ກັບນັກກິລາເພື່ອນບ້ານ ກໍສູສີກັນຢູ່. ເຮົາກໍພະຍາຍາມທີ່ຈະປັບປຸງເລື່ອງ ບໍ່ວ່າຈະເລື່ອງເຕັກນິກ ເລື່ອງກຳລັງ ເລື່ອງທຸກຢ່າງໃນວິຊາສະເພາະຂອງລອຍນ້ຳເຈົ້າ. ຖ້າວ່າເປັນງານທີ່ທາງການທີ່ຂຶ້ນພາຍໃຕ້ກະສະມາຄົມລອຍນ້ຳແຫ່ງຊາດໄທນີ້ ເປັນງານທຳອິດຂອງນັກກິລານະຄອນຫຼວງເຮົາທີ່ໄດ້ໄປຮ່ວມ. ປັດຈຸບັນນີ້ເຮົາກໍຊ້ອມ ນັກກິລາເຮົາກໍຊ້ອມໄປທຸກມື້ເນາະ ຊ້ອມໄປທຸກມື້ດ້ວຍຫຼາກຫຼາຍບົດຮຽນໄປ. ງານແຂ່ງຂັນທີ່ຕໍ່ມານີ້ອາດຈະມີງານແຂ່ງຂັນ ເພິ່ນກໍເຊີນເຮົາມາໃນງານແຂ່ງຂັນຂອງຢູ່ງານແຫ່ງສະມາຄົມແຫ່ງຊາດໄທ ງານຢູ່ທີ່ສະກົນນະຄອນ ຢູ່ເດືອນ 7 ກຳລັງຊິມານີ້ ແລ້ວກໍຍັງມີງານບາງງານທີ່ເພິ່ນຍັງເຊີນຈາກສະມາຄົມລອຍນ້ຳແຫ່ງປະເທດຫວຽດນາມ ເພິ່ນກໍເຊີນມາ ແລ້ວເຮົາກໍຈະເບິ່ງຕົວຈິງວ່ານັກກິລາເຮົາຜູ້ໃດທີ່ສາມາດໄດ້ຄາດໝາຍ ແລ້ວເຮົາຈະສົ່ງໄປຮ່ວມ. ສຳລັບນັກກິລາທີ່ເດີນທາງໄປຮ່ວມແຂ່ງຂັນ ແລະ ຄວ້າຫຼຽນລາງວັນໄດ້ທີ່ປະເທດໄທໃນຄັ້ງຜ່ານມານີ້ ປະກອບມີນ້ອງມູຊາ ອາຍຸ 15 ປີ ກຳລັງສຶກສາຢູ່ຊັ້ນມັດທະຍົມສົມບູນປີທີ 4 ເຊິ່ງໄປແຂ່ງຢູ່ຂອນແກ່ນໄດ້ສາມຫຼຽນທອງ ແລະ ທ້າວພອນສະຫວັນ ວົງພະຈັນ ອາຍຸ 13 ປີ ຮຽນຢູ່ມັດທະຍົມສົມບູນປີ 3 ຄວ້າໄດ້ໜຶ່ງຫຼຽນຄຳ ແລະ ສອງຫຼຽນເງິນ. ໂດຍ ສະບາຍດີ ເຮົາຊື່ ອັນຍາລິນ ພູວົງຫົງ ຊື່ຫຼິ້ນເຮົາແມ່ນໂມຊາ. ເຮົາໄປແຂ່ງຢູ່ຂອນແກ່ນ ເຮົາແຂ່ງ 50 ຟຣີສະໄຕລ໌ 50 ກົບ ກັບ 200 ຟຣີ ກັບ 100 ແມັດຟຣີ ກັບ 100 ແມັດຟຣີ. ເຮົາໄດ້ສາມຫຼຽນທອງແດງໃນລາຍການ 50 ກົບ 100 ແມັດກົບ ກັບ 200 ຟຣີ. ໂດຍເຮົາຮູ້ສຶກພູມໃຈໃນຕົວເອງທີ່ສາມາດໄດ້ແຂ່ງຢູ່ໄທ ໃນນາມລາວ ແລະ ໄດ້ສາມາດໄດ້ຫຼຽນມາໃຫ້ຊັບພອດຢູ່ລາວ. ໂດຍເປົ້າໝາຍເຮົາກະໃຫ້ລອຍໃຫ້ເຂັ້ມແຂງດີກວ່ານີ້. ອີກ 2-3 ປີນີ້ເຮົາກະຊິໄດ້ມີແຂ່ງຢູ່ກິລາແຫ່ງຊາດ 2028 ຢູ່ຈຳປາສັກ. ໂດຍຄວາມຫວັງເຮົາກໍຢາກເປັນນັກກິລາທີມຊາດໃນອະນາຄົດ. ຫຼານມີຊື່ວ່າທ້າວພອນສະຫວັນ ວົງພະຈັນ ຊື່ຫຼິ້ນຊື່ຕົ້ນນ້ຳ. ຫຼານໄດ້ໄປແຂ່ງຢູ່ໄທມາ ໄດ້ໄປແຂ່ງມີລາຍການຄື 800 ແມັດຟຣີ 200 ຟຣີ ແລ້ວກະ 200 ບັດເຕີຟລາຍ. ຫຼານໄດ້ຄວ້າເອົາຫຼຽນຢູ່ໄທມາສາມຫຼຽນ, ໜຶ່ງຫຼຽນຄຳ, ສອງຫຼຽນເງິນ ແລະ ຫຼຽນທີສອງແມ່ນຫຼຽນເງິນ. ຮູ້ສຶກພາກພູມໃຈໃນຕົວເອງຫຼາຍທີ່ໄດ້ໄປຄວ້າເອົາຫຼຽນຄຳ ແລະ ຫຼຽນເງິນຢູ່ໄທມາ. ສຳລັບກິລາລອຍນ້ຳນີ້ມີຄວາມມຸ່ງໝັ້ນຫຼາຍ, ຢາກເຮັດໃຫ້ຕົວເອງພູມໃຈ ແລະ ພັດທະນາຕົວເອງຂຶ້ນ, ປະສົບການຂອງຕົນເອງ ແລະ ມື້ໜ້າໃຫ້ເຮົາຝຶກຝົນຕົວເອງໃຫ້ດີຂຶ້ນ ແລະ ເອົາໃໝ່. ເພື່ອສ້າງຂວັນກຳລັງໃຈ ແລະ ຊົມເຊີຍຜົນສຳເລັດຂອງຄະນະຄູຝຶກ ແລະ ນັກກິລາທີ່ຄວ້າຫຼຽນລາງວັນໃນຄັ້ງນີ້, ທ່ານນາງ ໂບນິຕ້າ ວົງມີໄຊ ເຈົ້າຂອງຜະລິດຕະພັນລາວ ໂບນິຕ້າໜັງເຂັມ ໄດ້ປະກອບສ່ວນຊຸກຍູ້ເງິນຈຳນວນ 5 ລ້ານກີບໃຫ້ກັບນ້ອງມູຊາ ແລະ ນ້ອງພອນສະຫວັນ ເພື່ອເປັນກຳລັງໃຈ ແລະ ແຮງຜັກດັນໜຶ່ງໃນການພັດທະນາທັກສະກິລາລອຍນ້ຳຂອງນ້ອງໆໃຫ້ເກັ່ງຂຶ້ນ ແລະ ປະສົບຜົນສຳເລັດຕາມຄວາມຝັນ. ສະບາຍດີ, ຂ້າພະເຈົ້າເຈົ້າຂອງແບຣນໂບນິຕ້າໜັງເຂັມ ມື້ນີ້ໄດ້ມາຊຸກຍູ້ເນາະ ເງິນຈຳນວນໜຶ່ງໃຫ້ກັບນັກກິລາລອຍນ້ຳເນາະ ເພື່ອເປັນການຜັກດັນໃຫ້ນ້ອງໆໄດ້ມີຄວາມພັດທະນາເນາະ ທີ່ຈະໄປແຂ່ງເນາະ ຕ່າງປະເທດຕໍ່ໄປ. ສຳລັບຕ້າເອງ ຕ້າກໍຢາກໃຫ້ນ້ອງໆລຸ້ນໃໝ່ເນາະ ໄດ້ສະແດງຄວາມເນາະ ສາມາດຂອງຕົວເອງ. ໂອ້ ແມ່ນລາວເນາະ. Cio, ku a le na ku ci le nu ple to ne nya ne lo len so a ku ci le nu ple ke ne nya ne lo len se o ku le na ku le vi shu do shu shu dong. A ku le vi da vi ba ku le ku tai ku do ku le. A shu tai shu ja to no na ke nu na to tu to nya le ba. Vi da vi ba ku tai ku do ki song da te ba te ke o. A ke o. Ni plau leng ke ti se. Cio, ku a che na ku che, ci che nu ple tu ple ki a, ci che nu ple ne ple ti o, ku che na ku che, vi da vi ba ku tai ku do to do ta do ple o. Cio, ku cha no, ku cha ne je kong je long ku cha ne je, pin je nge ku cha ne. Tong na tong ho ku cha ne, tong do tong de tong de tong che la to so tong gai tong na nu na la to ti tong ge le. La nya o lo ti zo o lo lo o. Nu na ku ki, la o ti wan ge ka la nya o lo ti zo o lo lo la nya. De ho ni so ka, mu la fa mu ka mu tong fa mu zong da o. Cio, nu na ku ki na, ku mi nya na nu na, la to ku ku tu la. Ku ki la nya o lo ti ki la zo o lo lo ki la nya o. De ho ka li cho na la cho to che kai cho tao ka che ko. Cio, nu na, ku ti ne, ku ti ne, ku ti ti ga, ya ti ne, ku ti ku ku ti ki ra ku ti la ku ne. Nu na ka ne, to ti tong ga le, la na ka nya zong na, o, ha lo cha. Ku la to ka na le, pe so na su cha. Le to ka pe so ka na na su cha le. Pe tu wa chung wa ko pe so ka na pe so na su cha. Ya lo em dong la. Sao ka na. Pai o, kum da thi le, pai be pai da cha, mge li le, chong dong chi to le, pai o.